ຈົ້າ ຂໍຂອບໃຈທ່ານ ດຣ. ພອນສະຫວັນ ແລະກະສະບາຍດີທຸກໆທ່ານ, ສະບາຍດີຕອນເຊົ້າທຸກໆທ່ານ. ຂ້າພະເຈົ້າຊື່ Jerry Shively ເປັນຜູ້ອຳນວຍການຂອງໜ່ວຍງານ ANRCB ແລະຂ້າພະເຈົ້າເອງຮູ້ສຶກເປັນກຽດຫຼາຍທີ່ໄດ້ມີໂອກາດຕ້ອນຮັບທຸກທ່ານເຂົ້າສູ່ການເຮັດວຽກຮ່ວມກັນຄັ້ງທີສອງເນາະ ສຳລັບການສຳມະນາກ່ຽວກັບໂພຊະນາການໃນໂຄງການສ້າງຄວາມເຂັ້ມແຂງໃນການຄົ້ນຄວ້າທາງດ້ານໂພຊະນາການ ຫຼື ANRCB. ພວກເຮົາໂຊກດີຫຼາຍມື້ນີ້ທີ່ວ່າໄດ້ມີໂອກາດຕ້ອນຮັບ ດຣ. Laura Marie Cope ມາຈາກພະແນກວິທະຍາສາດທາງດ້ານໂພຊະນາການຈາກມະຫາວິທະຍາໄລ Purdue ເຊິ່ງວ່າທ່ານ ດຣ. Laura Marie Cope ເນາະ ກໍຍັງເປັນຄູສອນຢູ່ທີ່ມະຫາໄລດັ່ງກ່າວ ແລະກໍເປັນຫົວໜ້າຂອງໜ່ວຍງານດັ່ງກ່າວ. ພວກເຮົາໂຊກດີຫຼາຍມື້ນີ້ທີ່ມີໂອກາດໄດ້ຕ້ອນຮັບ ດຣ. Laura Marie Cope ເພາະວ່າວຽກຫຼັກຂອງ ດຣ. Marie Cope ແມ່ນສຶກສາກ່ຽວກັບເລື່ອງການຂາດທາດເຫຼັກ ໂດຍສະເພາະໃນແມ່ ແລະ ເດັກນ້ອຍ. ທ່ານ ດຣ. Marie Cope ເປັນໜຶ່ງໃນນັກວິທະຍາສາດທີ່ໄດ້ຮັບການຍອມຮັບເນາະ ຈາກສະຖາບັນໃນການສຶກສາຄົ້ນຄວ້າທາງດ້ານໂພຊະນາການຂອງອາເມລິກາ ແລະກໍເປັນໜຶ່ງໃນຄະນະກຳມະການຂອງສະພາໂພຊະນາການຂອງອາເມລິກາ. ສຳລັບການປະຊຸມຂອງພວກເຮົາໃນມື້ນີ້ຈະໄດ້ມີການບັນທຶກໄວ້ເພື່ອສາມາດນຳກັບມາໃຊ້ໄດ້ຄືນໃນອະນາຄົດ ແລະ ບັນດາທ່ານສາມາດຮັບຟັງເປັນພາສາລາວ ແລະ ພາສາອັງກິດ. ຖ້າຫາກວ່າບັນດາທ່ານຢາກຟັງຄຳແປ ຫຼືວ່າຄຳບັນຍາຍເປັນພາສາລາວ ຫຼື ອັງກິດ ໃຫ້ບັນດາທ່ານຊອກປຸ່ມໜ່ວຍໂລກຢູ່ທາງລຸ່ມຈໍ ແລ້ວເລືອກພາສາທີ່ທ່ານຕ້ອງການຈະຮັບຟັງ. ຫຼັງຈາກການນຳສະເໜີຂອງທ່ານ ດຣ. Laura Marie Cope ເນາະ ພວກເຮົາຈະມີເວລາສຳລັບການຖາມຕອບ ແລະ ສົນທະນາຫຼັງຈາກນັ້ນ. ສະນັ້ນ ຂ້າພະເຈົ້າຢາກຂໍມອບເວທີຕໍ່ໄປເລີຍໃຫ້ກັບແຂກຂອງພວກເຮົາ ທ່ານ ດຣ. Laura Marie Cope ແລະກໍຂໍຂອບໃຈທີ່ວ່າທ່ານ ດຣ. Marie Cope ມາເຂົ້າຮ່ວມກັບເຮົາ. ຂໍເຊີນທ່ານ ດຣ. Laura Marie Cope. ເຈົ້າ ຂໍຂອບໃຈ ດຣ. Shively ແລະກໍຂໍຂອບໃຈສຳລັບການເຊື້ອເຊີນໃຫ້ຂ້າພະເຈົ້າໄດ້ມີໂອກາດເຂົ້າຮ່ວມໃນວຽກງານດັ່ງກ່າວ. ຂ້າພະເຈົ້າຮູ້ສຶກເປັນກຽດຫຼາຍທີ່ໄດ້ມີໂອກາດເຂົ້າຮ່ວມງານໃນເຊົ້າມື້ນີ້. ຂ້າພະເຈົ້າເອງກໍດີໃຈທີ່ໄດ້ມີໂອກາດເຂົ້າຮ່ວມກອງປະຊຸມໃນຄັ້ງນີ້ກັບທຸກໆທ່ານ. ຂ້າພະເຈົ້າຂໍອະນຸຍາດເລີ່ມເນາະ ອະທິບາຍກ່ຽວກັບພາບລວມໂດຍທົ່ວໄປກ່ຽວກັບການສົນທະນາຂອງຂ້າພະເຈົ້າໃນມື້ນີ້ ວ່າຂ້າພະເຈົ້າຈະເວົ້າເລື່ອງຫຍັງແດ່ຫຼັກໆເນາະ. ໃນຕອນຕົ້ນ ຂ້າພະເຈົ້າຢາກເລີ່ມໂດຍການອະທິບາຍພາບລວມເນາະ ກ່ຽວກັບສະພາບການຂອງການແຜ່ລະບາດຂອງໂລກເລືອດຈາງຢູ່ໃນຂອບເຂດທົ່ວໂລກ ແລ້ວກໍນຳສະເໜີຕົວເລກທາງສະຖິຕິ ແລະ ຫຼັງຈາກນັ້ນພວກເຮົາຈະມີການປະເມີນເນາະ ສະພາບເລື່ອງຂອງການຂາດທາດເຫຼັກໃນປັດຈຸບັນ, ເຊິ່ງວ່າພວກເຮົາເອງກໍຖືວ່າໂຊກດີທີ່ວ່າໄດ້ມີໂອກາດສຶກສາວຽກງານດັ່ງກ່າວ ແລະ ກະໄດ້ມີໂຕຊີ້ວັດທາງດ້ານຊີວະພາບ ຫຼື ພວກເຮົາເອີ້ນວ່າ biomarker ຫຼາຍໆໂຕ ເພື່ອມາໃຊ້ນຳສະເໜີ. ແຕ່ວ່າບັນຫາຂອງມັນກໍຄືວ່າ ໃນການຕີຄວາມໝາຍຂອງ biomarker ຫຼືວ່າໂຕຊີ້ວັດທາງດ້ານຊີວະພາບນີ້ ມັນກໍຈະມີຄວາມແຕກຕ່າງກັນໄປໃນຫຼາຍໆໂຕ. ແລະ ຫຼັງຈາກນັ້ນ ຂ້າພະເຈົ້າຈະນຳສະເໜີກ່ຽວກັບຜົນການສຶກສາຄົ້ນຄວ້າທີ່ພວກເຮົາໄດ້ຮັບຈາກການຄົ້ນຄວ້າກ່ຽວກັບການຂາດສານທາດເຫຼັກ ຕໍ່ກັບການພັດທະນາທາງດ້ານສະໝອງ. ນອກຈາກນີ້ແລ້ວ ບັນຫາເລື່ອງຂອງການຂາດທາດເຫຼັກ ແລະ ກະການຮັບຮູ້ ການຮຽນຮູ້ເລື່ອງຂອງສະໝອງ ແລະ ກະເປັນສິ່ງໜຶ່ງທີ່ວ່າຫ້ອງວິໄຈຂອງພວກເຮົາໄດ້ມີການສຶກສາຄົ້ນຄວ້າລົງເລິກເນາະ ແລະ ກະເປັນສິ່ງໜຶ່ງທີ່ຂ້າພະເຈົ້າຢາກແລກປ່ຽນກັບບັນດາທ່ານໃນມື້ນີ້ ເຊິ່ງພວກເຮົາສາມາດລົງເລິກລາຍລະອຽດໄດ້. ແຕ່ວ່າແນ່ນອນເນາະ ຖ້າບັນດາທ່ານມີຄຳຖາມ ຫຼືວ່າຄຳເຫັນ ກໍຂໍເຊີນເລີຍ ຫຼືວ່າທ່ານໃດທີ່ວ່າຢາກອີເມວຫາຂ້າພະເຈົ້າເປັນການສ່ວນໂຕເນາະ ກະແນ່ນອນເນາະ ຂໍເຊີນເລີຍ ແລະ ຖ້າຫາກວ່າໂອກາດໜ້າໃນອະນາຄົດຍັງມີເນາະ ຂ້າພະເຈົ້າກໍຈະນຳສະເໜີຫົວຂໍ້ນີ້ແບບລົງເລິກຕື່ມອີກ. ແຕ່ວ່າມື້ນີ້ຂ້າພະເຈົ້າຈະມາເບິ່ງການນຳສະເໜີກ່ຽວກັບການປະເມີນຜົນ ແລະ ຜົນກະທົບຂອງການຂາດທາດເຫຼັກ. ສະນັ້ນ ຂ້າພະເຈົ້າຂໍອະນຸຍາດເລີ່ມຢາກອະທິບາຍໃຫ້ບັນດາທ່ານໄດ້ຮູ້ກ່ຽວກັບສິ່ງທີ່ພວກເຮົາເຫັນວ່າເປັນບັນຫາໜ້າກັງວົນທາງດ້ານວຽກງານສາທາລະນະສຸກ. ອັນທຳອິດແນ່ນອນໃນເລື່ອງຂອງການຄ້ຳປະກັນສະບຽງອາຫານ ກໍເປັນບັນຫາທີ່ວ່າເກີດຂຶ້ນຢູ່ໃນຫຼາຍໆປະເທດທົ່ວໂລກ ໂດຍສະເພາະແມ່ນປະເທດທີ່ມີລາຍຮັບລະດັບກາງຫາຕ່ຳ ລວມ ນອກຈາກນີ້ແລ້ວ ພວກເຮົາກໍຍັງມີບັນຫາກ່ຽວກັບການຂາດສານອາຫານທີ່ມາຈາກໂປຣຕີນ ຫຼືວ່ານອກຈາກນີ້ພວກເຮົາຍັງມີບັນຫາເລື່ອງການຂາດສານອາຫານເນາະ ບໍ່ວ່າຈະເປັນວິຕາມິນ A ທາດເຫຼັກ ທາດສັງກະສີ ແລະ ໄອໂອດີນ. ນອກຈາກນີ້ແລ້ວ ພວກເຮົາກໍຍັງມີຄວາມກັງວົນເນາະ ກ່ຽວກັບສຸຂະພາບຈະເລີນພັນ ວ່າມັນມີຄວາມກ່ຽວຂ້ອງແນວໃດກ່ຽວກັບການພະຍາດການຕິດເຊື້ອພະຍາດອື່ນໆ ແລະ ກໍແນ່ນອນ ຜົນກະທົບຂອງມັນຕໍ່ກັບການເອີ້ນວ່ານ້ຳໜັກເກີນ ຫຼືວ່າເປັນພາວະໂລກຕຸ້ຍ. ສຳລັບບັນຫາພະຍາດເລືອດຈາງນີ້ ຂ້າພະເຈົ້າຢາກໃຊ້ເວລາຈັກເລັກຈັກໜ້ອຍເນາະ ເພື່ອອະທິບາຍວ່າໃຫ້ທຸກຄົນເຫັນວ່າ ແລະ ເຂົ້າໃຈຄືກັນ ແລະກະຢາກອະທິບາຍກ່ຽວກັບບັນຫາຄວາມຮຸນແຮງຂອງມັນຢູ່ໃນຂອບເຂດທົ່ວໂລກ ໃຫ້ທຸກທ່ານໄດ້ເຫັນນຳກັນ. ສະນັ້ນ ສິ່ງທີ່ທຸກທ່ານໄດ້ເຫັນຕອນນີ້ນີ້ ກໍເປັນການແບ່ງຂໍ້ມູນອອກເປັນຫຼາຍໆພາກເນາະ. ເດັກນ້ອຍອາຍຸຕ່ຳກວ່າ 5 ປີ, ເດັກນ້ອຍແມ່ຍິງທີ່ບໍ່ໄດ້ຖືພາ ແຕ່ວ່າຢູ່ໃນໄວຈະເລີນພັນ ແລະກະຜູ້ຍິງທີ່ຖືພາ. ທ່ານຈະໄດ້ເຫັນຕົວເລກຢູ່ຝັ່ງຂວາມືເນາະ ວ່າອັດຕາຂອງຄົນທີ່ເປັນພະຍາດເລືອດຈາງນີ້ມີຫຼາຍເທົ່າໃດເນາະ. ທ່ານຈະເຫັນໄດ້ເລີຍວ່າ ເກືອບ 40% ຂອງເດັກນ້ອຍຕ່ຳກວ່າ 5 ປີແມ່ນເປັນພະຍາດເລືອດຈາງ. ສຳລັບແມ່ຍິງທີ່ວ່າບໍ່ໄດ້ຖືພາແຕ່ຢູ່ໃນໄວຈະເລີນພັນ ແມ່ນກໍເກືອບ 30% ແລະ ສຳລັບແມ່ຍິງທີ່ຖືພາ ຕົວເລກຕົວນີ້ກໍແມ່ນເກືອບ 37%. ເຊິ່ງຕົວເລກຕົວນີ້ຫັ້ນແມ່ນຫຼຸດລົງແລ້ວໃດ໋ ບັນດາທ່ານ ຢູ່ໃນຫຼາຍໆປີທີ່ຜ່ານມາ, ແຕ່ວ່າກໍຍັງບໍ່ທັນໜ້ອຍລົງເທົ່າທີ່ພວກເຮົາຢາກໃຫ້ມັນເກີດຂຶ້ນເທື່ອ. ສະນັ້ນ ບັນຫາພະຍາດເລືອດຈາງນີ້ກໍຍັງເປັນບັນຫາທີ່ວ່າໜ້າເປັນກັງວົນຢູ່ໃນຂອບເຂດທົ່ວໂລກ. ແຕ່ວ່າພວກເຮົາຕ້ອງໄດ້ມີການຄົ້ນຄວ້າລົງເລິກບັນຫານີ້ຕື່ມອີກໜ້ອຍໜຶ່ງ, ເພາະວ່າບໍ່ຢາກໃຫ້ເຫັນແຕ່ພາບທາງເທິງເນາະ ເລື່ອງຂອງການແຜ່ລະບາດຂອງມັນວ່າຕົວເລກຂອງມັນຫຼາຍໜ້ອຍສ່ຳໃດ, ແຕ່ພວກເຮົາຕ້ອງເບິ່ງວ່າມີປະຊາກອນກຸ່ມໃດທີ່ໄດ້ຮັບຜົນກະທົບຫຼາຍກ່ອນໝູ່. ສະນັ້ນ ບັດນີ້ເຮົາລອງມາເບິ່ງກ່ຽວກັບຕົວເລກເດັກນ້ອຍເນາະ ປະມານ 6 ຫາ 59 ເດືອນ, ພວກເຮົາຈະເຫັນໄດ້ເລີຍວ່າຕົວເລກນີ້ເນາະ ກ່ຽວກັບພະຍາດເລືອດຈາງນີ້ ຄ່ອນຂ້າງຈະມີການແບ່ງກັນຊັດເຈນເລີຍ ລະຫວ່າງທະວີບອາຟຣິກາ ແລະກະອາຊີຕາເວັນອອກສຽງໃຕ້, ເຊິ່ງວ່າແນ່ນອນເນາະ ອາຟຣິກາກໍຈະມີສູງກວ່າໜ້ອຍໜຶ່ງກວ່າອາຊີຕາເວັນອອກສຽງໃຕ້, ແຕ່ຄັນຊິເບິ່ງແລ້ວໂດຍພາບລວມແລ້ວກໍເກືອບວ່າແບ່ງກັນເຄິ່ງໆ ແລະ ຢູ່ຂວາມືເນາະ ທ່ານຈະເຫັນວ່າມີພາກພື້ນອື່ນໆຂອງໂລກທີ່ວ່າກໍມີບັນຫາພະຍາດເລືອດຈາງຄືກັນ. ເວລາທີ່ພວກເຮົາເບິ່ງຕົວເລກຂອງແມ່ຍິງທີ່ບໍ່ໄດ້ຖືພາແຕ່ຢູ່ໃນໄວຈະເລີນພັນເນາະ, ພວກເຮົາກໍໄດ້ເຫັນການແບ່ງອັດຕາສ່ວນເນາະ ທີ່ວ່າບໍ່ຄ່ອຍສົມສ່ວນປານໃດຂອງຄົນທີ່ວ່າມີບັນຫາພະຍາດເລືອດຈາງ. ແຕ່ວ່າໃນນີ້ພວກເຮົາເຫັນເລີຍວ່າອາຊີຕາເວັນອອກສຽງໃຕ້ອີກເທື່ອໜຶ່ງເນາະ ກໍເປັນພາກພື້ນທີ່ວ່າມີຄົນເປັນພະຍາດເລືອດຈາງທີ່ບໍ່ສົມສ່ວນເນາະ ຫຼາຍກວ່າທະວີບອື່ນໆເນາະ ໃນໂລກເນາະ. ເຊິ່ງອັນດັບສອງກໍມີອາຟຣິກາເນາະ ກໍເປັນອັນດັບສອງ. ແຕ່ວ່າອີກເທື່ອໜຶ່ງເນາະ ມັນກໍເປັນໜ້າຕົກໃຈຫຼາຍ ເວລາພວກທ່ານເຫັນຕົວເລກດັ່ງກ່າວ ເຫັນໄດ້ເລີຍວ່າຕົວເລກຂອງຄົນທີ່ເປັນພະຍາດເລືອດຈາງຂອງແມ່ຍິງທີ່ວ່າຢູ່ໃນໄວຈະເລີນພັນແຕ່ບໍ່ໄດ້ຖືພາວ່າສູງສ່ຳໃດ. ບັດນີ້ຢາກໃຫ້ທຸກທ່ານເຂົ້າໃຈພາບລວມຄືກັນເນາະ ແລ້ວສະນັ້ນຂ້າພະເຈົ້າຈະອະທິບາຍຄືນວ່າພະຍາດເລືອດຈາງນີ້ມັນມາຈາກຫຼາຍໆປັດໄຈ ຫຼາຍໆສາເຫດ. ພວກເຮົາມັກຈະເວົ້າວ່າມັນມາຈາກການຂາດທາດເຫຼັກເນາະ ເຊິ່ງວ່າແນ່ນອນອັນນັ້ນແມ່ນສາເຫດໜຶ່ງທີ່ພາໃຫ້ເກີດພະຍາດເລືອດຈາງ ເລື່ອງທີ່ພວກເຮົາຈະເນັ້ນໜັກບັນຫາຕົວນີ້ໃນມື້ນີ້. ແຕ່ວ່າຢາກໃຫ້ທຸກທ່ານຈື່ວ່ານອກຈາກນີ້ແລ້ວຍັງມີສາເຫດອື່ນໆອີກຫຼາຍໆອັນ ບໍ່ວ່າຈະເປັນພະຍາດໂຕກົມ ຫຼືວ່າໂຕຂໍຫັ້ນເນາະ ທີ່ວ່າອາດຈະເກີດຂຶ້ນໄດ້ຢູ່ໃນຫຼາຍໆພາກພື້ນໃນທົ່ວໂລກ. ນອກຈາກນີ້ການຂາດວິຕາມິນ A ຫຼືວ່າການເປັນພະຍາດມາລາເຣຍ ກໍພາໃຫ້ເກີດພະຍາດເລືອດຈາງໄດ້ຢູ່ໃນຂອບເຂດທົ່ວໂລກ. ແຕ່ວ່ານອກຈາກນີ້ແລ້ວ ພວກເຮົາກໍຍັງເຫັນໄດ້ວ່າມີປັດໄຈອື່ນໆ ບໍ່ວ່າຈະເປັນການຂາດໂຟເລດ ຫຼືວ່າ B12 ຫຼືວ່າໄຣໂບຟລາວິນເນາະ ຫຼືວ່າພະຍາດຊຳເຮື້ອ ແບບທີ່ວ່າຕິດເຊື້ອອື່ນໆ ບໍ່ວ່າຈະເປັນເລື່ອງວັນນະໂລກບໍ HIV ຫຼືວ່າໂລກມະເລັງຫຼາຍໆຊະນິດ. ແລະ ນອກຈາກນີ້ກໍຍັງມີຄວາມຜິດປົກກະຕິທາງພັນທຸກຳເນາະ ຫຼືວ່າການສັງເຄາະຮີໂມໂກລບິນທີ່ວ່າອາດຈະບໍ່ສົມປະກອບ ຫຼືວ່າບໍ່ສົມບູນເນາະ. ສະນັ້ນ ຂ້າພະເຈົ້າຢາກຈະເຕືອນຄວາມຈຳທຸກຄົນອີກເທື່ອໜຶ່ງວ່າ ພະຍາດເລືອດຈາງບໍ່ໄດ້ເທົ່າກັບວ່າຂາດທາດເຫຼັກ. ອັນນີ້ເປັນອັນໜຶ່ງທີ່ວ່າພວກເຮົາຢາກສື່ສານໃຫ້ທຸກຄົນເຂົ້າໃຈ ເພາະມັນມີຄວາມສຳຄັນຫຼາຍເວລາທີ່ພວກເຮົາຕ້ອງການປະເມີນອັດຕາການຂາດທາດເຫຼັກຢູ່ໃນກຸ່ມປະຊາກອນເນາະ. ຫຼາຍໆຄັ້ງພວກເຮົາຈະມີການວ່າ ຜູ້ໃດເປັນພະຍາດເລືອດຈາງແດ່ເທົ່າກັບຂາດທາດເຫຼັກ. ແມ່ນຢູ່ວ່າບາງຄັ້ງພະຍາດເລືອດຈາງມັນມາຈາກການຂາດທາດເຫຼັກ ແຕ່ມັນກໍບໍ່ແມ່ນ 100%. ສະນັ້ນ ຂ້າພະເຈົ້າກໍເລີຍຢາກມາສາຍພາບນີ້ໃຫ້ທ່ານເຫັນເນາະ. ອັນຢູ່ໃນກ່ອງສີເທົາຈະເປັນຕົວເລກຂອງປະຊາກອນທັງໝົດ ແລະ ກ່ອງສີຟ້າທ່ານຈະເຫັນວ່າຄົນທີ່ ເປັນພະຍາດເລືອດຈາງທີ່ມາຈາກການຂາດທາດເຫຼັກ ແລະ ຢູ່ໃນກ່ອງສີບົວ ທ່ານຈະເຫັນວ່າ ອັນນີ້ແມ່ນຄົນທີ່ວ່າຂາດທາດເຫຼັກລ້າໆເນາະ ແລະ ທ່ານຈະເຫັນວ່າມັນມີການຕັດກັນຂອງກ່ອງສີບົວກັບສີຟ້າເນາະ ລະຫວ່າງຄົນທີ່ຂາດທາດເຫຼັກກັບຄົນທີ່ວ່າເປັນພະຍາດເລືອດຈາງແບບຂາດທາດເຫຼັກ. ສະນັ້ນພວກເຮົາຄາດຄະເນໄວ້ວ່າພະຍາດເລືອດຈາງເຄິ່ງໜຶ່ງນີ້ມາຈາກການຂາດທາດເຫຼັກ, ແຕ່ວ່າຈັ່ງໃດກໍຕາມ ມັນກະຍັງບໍ່ແມ່ນວ່າການຂາດທາດເຫຼັກເທົ່າກັບເປັນພະຍາດເລືອດຈາງເນາະ. ອັນນີ້ຢາກໃຫ້ທຸກທ່ານເຂົ້າໃຈ ລະຢູ່ໃນຫຼາຍໆພາກພື້ນຢູ່ໃນທົ່ວໂລກເຮົານີ້ ພະຍາດເລືອດຈາງນີ້ກະເກີດມາຈາກຫຼາຍໆປັດໄຈທີ່ບໍ່ໄດ້ມາຈາກແຕ່ການຂາດທາດເຫຼັກ. ບາງຄົນນະມາຈາກແນ່ນອນການຂາດທາດເຫຼັກ, ແຕ່ບາງຄົນມາຈາກການຂາດທາດ B12 ຫຼືວ່າຂາດທາດເຫຼັກ ແລະກະເປັນໄຂ້ມາເລເຣຍອີກ ຫຼືບາງຂົງເຂດໃນໂລກເນາະ ພວກເຮົາເຫັນໄດ້ວ່າເປັນພະຍາດເລືອດຈາງມາຈາກປັດໄຈຫຼາຍໆອັນທີ່ສົມທົບກັນ, ບໍ່ໄດ້ມາຈາກປັດໄຈອັນດຽວ. ສະນັ້ນ ອັນນີ້ມັນພາໃຫ້ອົງການອະນາໄມໂລກເນາະ ຕ້ອງໄດ້ມີການຖະແຫຼງການເນາະວ່າ ການຂາດທາດເຫຼັກນີ້ເນາະ ມັນມີຜົນກະທົບຕໍ່ສຸຂະພາບຂອງຄົນຫຼາຍກວ່າວິກິດການທາງດ້ານສາທາລະນະສຸກອື່ນໆອີກ, ເຊິ່ງເປັນວິກິດການຂະໜາດໃຫຍ່ສຳລັບວຽກງານສາທາຢູ່ໃນທົ່ວໂລກ. ເຊິ່ງວ່າແນ່ນອນ ອັນນີ້ນີ້ເປັນວິກິດການອັນໜຶ່ງທີ່ພວກເຮົາຕ້ອງໄດ້ໃສ່ໃຈ ແລະ ຕ້ອງປະເມີນໃຫ້ມັນຖືກຕ້ອງ. ສະນັ້ນ ຄືຂ້າພະເຈົ້າເວົ້າແຫຼະ ຂ້າພະເຈົ້າຈະໃຊ້ເວລາຫຼັກໆຂອງຂ້າພະເຈົ້າໃນການອະທິບາຍກ່ຽວກັບວິທີການທີ່ຖືກຕ້ອງໃນການປະເມີນສະຖານະພາບ ຫຼືວ່າຄວາມພໍພຽງຂອງທາດເຫຼັກໃນຮ່າງກາຍ. ບັດນີ້ຂ້າພະເຈົ້າຢາກອະທິບາຍກ່ຽວກັບທາດເຫຼັກວ່າມັນແບ່ງອອກເປັນສາມສ່ວນໃນຮ່າງກາຍເນາະ. ສ່ວນທຳອິດພວກເຮົາຈະເອີ້ນເປັນພາສາອັງກິດວ່າ functional ແມ່ນໂຕທີ່ເຮັດວຽກຫຼັກໆ. ອັນທີສອງແມ່ນໃຊ້ໃນການຂົນສົ່ງ ຫຼືພວກເຮົາເອີ້ນວ່າ transport iron ແລະກະເປັນອັນສຸດທ້າຍແມ່ນ storage ຫຼືວ່າເຫຼັກສະສົມເນາະ. ສະນັ້ນຢູ່ຟາກຂວາມື ຢາກໃຫ້ບັນດາທ່ານເບິ່ງພາບໂຕນີ້, ທ່ານຈະເຫັນວ່າການບໍລິໂພກເນາະ ທາດອາຫານທີ່ມີທາດເຫຼັກເຂົ້າມາ ແລ້ວມັນມາໃສ່ ຫຼືມັນ recycle ຢູ່ໃນຮ່າງກາຍແນວໃດເນາະ. ການເຮັດ recycle ຂອງຮ່າງກາຍນີ້ເກີດມາຈາກສານທີ່ເອີ້ນວ່າ transferrin ເປັນທາດເຫຼັກທີ່ວ່າໃຊ້ໃນການຂົນສົ່ງຢູ່ໃນເລືອດຂອງພວກເຮົາເນາະ ແລະກະກົນໄກທີ່ເອີ້ນວ່າ erythrocyte ຫຼືວ່າກົນໄກສ້າງເມັດເລືອດແດງທີ່ວ່າເກີດຂຶ້ນຢູ່ໃນຮ່າງກາຍຂອງພວກເຮົາຕະຫຼອດເວລາ, ເຊິ່ງມັນຊ່ອຍໃຫ້ພວກເຮົາສາມາດດູດຊຶມເນາະ ຮ່າງກາຍດູດຊຶມປະມານ 1 ຫຼື 2 ມິລລິກຣາມຕໍ່ມື້, ເຊິ່ງຊ່ອຍໃຫ້ພວກເຮົາມີຮ່າງກາຍທີ່ເປັນປົກກະຕິໄດ້ເນາະ. ສະນັ້ນ ຖ້າຫາກວ່າຮ່າງກາຍເຮົາບໍ່ມີການ recycle ເຫຼັກນີ້ເນາະ ມັນຈະເປັນການຍາກຫຼາຍທີ່ຈະດູດຊຶມເຫຼັກໄດ້ຢ່າງພຽງພໍຈາກອາຫານຂອງພວກເຮົາ ເພື່ອໃຫ້ຮ່າງກາຍຂອງພວກເຮົາເຮັດວຽກຢ່າງປົກກະຕິ. ບັດນີ້ກັບມາຈຸດເຫຼັກທີ່ວ່າສ່ວນສຳຄັນ ຫຼືເອີ້ນວ່າ functional iron. ເວລາເວົ້າທີ່ຄຳ ວ່າເຮົາເວົ້າ functional iron ນີ້ໝາຍເຖິງເຫຼັກທີ່ວ່າພົບຢູ່ໃນເມັດເຮໂມໂກລບິນ ແລ້ວກະຢູ່ໃນບ່ອນອື່ນໆຢູ່ໃນຮ່າງກາຍ ບໍ່ວ່າຈະເປັນໄມໂອໂກລບິນ ຫຼືວ່າເອນໄຊມ. ເຈົ້າ ສະນັ້ນອັນນີ້ເນາະ ເປັນສ່ວນຫຼັກໆເນາະ ຂອງທາດເຫຼັກທີ່ວ່າມີການນຳໃຊ້ແນວໃດຢູ່ໃນຮ່າງກາຍຂອງພວກເຮົາ. ທ່ານຈະເຫັນໄດ້ເລີຍວ່າຢູ່ໃນພາບໂຕນີ້ເນາະ ຢູ່ໃນຂວາມືນີ້ ວ່າມັນມີການໃຊ້ແນວໃດ. ບັດນີ້ທາດເຫຼັກທີ່ໃຊ້ໃນການຂົນສົ່ງນີ້ເປັນສ່ວນທີ່ວ່ານ້ອຍທີ່ສຸດ. ອັນນີ້ໝາຍຄວາມວ່າທາດເຫຼັກທີ່ມີການເຊື່ອມຕິດກັບທາດທີ່ເອີ້ນວ່າ transferrin ເນາະ ສ່ວນຫຼາຍຫຼັກໆມັນຈະມີປະລິມານ 3 ມິລລິກຣາມເນາະ ຢູ່ໃນຮ່າງກາຍທີ່ວ່າເປັນຢູ່ໃນປະເພດທາດເຫຼັກເພື່ອໃຊ້ໃນການຂົນສົ່ງ. ນອກຈາກນີ້ແລ້ວ ພວກເຮົາຍັງມີທາດເຫຼັກສະສົມເນາະ ເຊິ່ງທາດເຫຼັກສະສົມນີ້ຈະມີການປ່ຽນຮູບແບບທາງເຄມີເປັນ ferritin ແລະກະອີກແບບໜຶ່ງເປັນ hemostasin ເນາະ ເຊິ່ງວ່າສ່ວນຫຼາຍຈະມີການເກັບຢູ່ໃນຕັບຂອງພວກເຮົາ. ເຊິ່ງວ່າໂຕເຫຼັກສະສົມນີ້ຈະຢູ່ປານກາງເນາະ ຢູ່ລະຫວ່າງສ່ວນທີ່ໃຊ້ຫຼາຍທີ່ສຸດກັບສ່ວນທີ່ໃຊ້ໜ້ອຍທີ່ສຸດ. ບາດນີ້ເຮົາມາເບິ່ງເຖິງການປະເມີນໂດຍລວມເນາະ ກ່ຽວກັບສະຖານະພາບທາງດ້ານທາດເຫຼັກ ເຊິ່ງພວກເຮົາຕ້ອງໃສ່ໃຈຫຼາຍໆດ້ານ. ສົມມຸດວ່າບັນດາທ່ານຕ້ອງມີການປະເມີນສະຖານະພາບທາງດ້ານທາດເຫຼັກຂອງແຕ່ລະຄົນເນາະ, ທ່ານຕ້ອງມາເບິ່ງກ່ອນສະພາບເງື່ອນໄຂໂດຍລວມວ່າເປັນແນວໃດຂອງປະເທດນັ້ນ. ເຮົາມາເບິ່ງກ່ອນວ່າພວກເຮົາກວດຢູ່ໃສເນາະ. ອັນທຳອິດແມ່ນພວກເຮົາກວດຢູ່ໂຮງໝໍບໍ ຫຼືວ່າກວດຢູ່ຄລີນິກ ຫຼືວ່າກວດຢູ່ພາກສະໜາມບໍ? ພວກເຮົາຕ້ອງມາເບິ່ງປະຊາກອນທີ່ກຳລັງຖືກປະເມີນຢູ່ ວ່າເຂົາເຈົ້າເປັນຄົນເຮັດວຽກບໍ ຫຼືວ່າເປັນເດັກນ້ອຍບໍ ຫຼືວ່າຄົນໄວໜຸ່ມບໍ ຜູ້ຍິງບໍ ຜູ້ຊາຍບໍ? ສະນັ້ນພວກເຮົາຈຳເປັນຈະຕ້ອງໄດ້ມາເບິ່ງ ຊັບພະຍາກອນຂອງພວກເຮົານຳ ວ່າພວກເຮົາມີຫຍັງແດ່ໃນມືຂອງພວກເຮົາ ແລ້ວເຮົາມີຂໍ້ຈຳກັດຄືແນວໃດ. ວຽກງານໜຶ່ງໃນການປະເມີນຂອງພວກເຮົາເນາະ ມັນກໍຈະລວມເຖິງເລື່ອງຂອງຄ່າໃຊ້ຈ່າຍນຳ ວ່າການເຮັດຄ່າໃຊ້ຈ່າຍແຕ່ລະອັນຫັ້ນ ໃນການກວດສອບຫັ້ນ ພວກເຮົາຮັບໄຫວຫຼາຍໜ້ອຍສ່ຳໃດ. ສະນັ້ນ ຢູ່ໃນສະໄລຕົວນີ້ ຂ້າພະເຈົ້າຢາກໃຫ້ບັນດາທ່ານໄດ້ເຫັນເນາະ ຂັ້ນໄລຍະຕ່າງໆຂອງການຂາດທາດເຫຼັກ ເຊິ່ງຂ້າພະເຈົ້າຢາກເນັ້ນໜັກເຫຼືອເກີນວ່າ ພະຍາດເລືອດຈາງບໍ່ໄດ້ເທົ່າກັນກັບເນາະ ການຂາດທາດເຫຼັກ. ແຕ່ວ່າຢູ່ໃນສະໄລຕົວນີ້ ຢາກໃຫ້ບັນດາທ່ານໄດ້ເຫັນ ແລະ ຢາກເຕືອນຄວາມຈຳຂອງທຸກຄົນ ກໍຄືວ່າ ພວກເຮົານີ້ຈະຜ່ານໄລຍະຫຼາຍໆໄລຍະເນາະ ຂອງການຂາດທາດເຫຼັກເນາະ ຕັ້ງແຕ່ການທີ່ວ່າມີທາດເຫຼັກຄົບຖ້ວນເນາະ ຢູ່ຟາກຊ້າຍມືນີ້ແມ່ນຄົນທີ່ມີທາດເຫຼັກຄົບຖ້ວນ ຈົນມາຮອດຂວາສຸດເນາະ ກໍຄືການເປັນພະຍາດເລືອດຈາງແບບຂາດທາດເຫຼັກ ເຊິ່ງຢູ່ຂວາສຸດ ຊ້າຍສຸດ ຂວາສຸດ. ສະນັ້ນຢາກໃຫ້ທຸກທ່ານເຂົ້າໃຈ ແລະ ຈື່ນຳກັນວ່າອີກເທື່ອໜຶ່ງເນາະ ວ່າຖ້າພວກເຮົາເບິ່ງແຕ່ໂຕຂວາສຸດເນາະ ເບິ່ງການຂາດທາດເຫຼັກຢູ່ໃນພະຍາດເລືອດຈາງ ເຮົາກໍຈະເຫັນແຕ່ວ່າຄົນທີ່ເປັນພະຍາດເລືອດຈາງແມ່ນຂາດທາດເຫຼັກ ແລະ ທ່ານກໍຈະຄິດວ່າ ໂອ້ ຄົນທີ່ເປັນພະຍາດເລືອດຈາງທຸກຢ່າງນີ້ເປັນຍ້ອນຂາດທາດເຫຼັກ. ແຕ່ວ່າເຮົາຈະບໍ່ເຫັນໄດ້ເລີຍວ່າເຂົາເຈົ້າຈະເປັນພະຍາດເລືອດຈາງໂດຍການຂາດທາດເຫຼັກ ຈົນວ່າເຂົາເຈົ້າຮອດໄລຍະທີສີ່ຢູ່ຂວາມືສຸດເທົ່ານັ້ນເນາະ. ສະນັ້ນຢາກໃຫ້ບັນດາທ່ານໄດ້ເບິ່ງຕັ້ງແຕ່ຊ້າຍມືມາເນາະ ພວກເຮົາມີຄົນທີ່ແຂງແຮງປົກກະຕິເນາະ ມີປະລິມານຂອງເຫຼັກຢູ່ໃນຮ່າງກາຍແບບພຽງພໍ ມີເຫຼັກສະສົມເນາະ. ທ່ານເຫັນໄດ້ວ່າເຫຼັກສະສົມນີ້ເຕັມໂດສຂອງມັນຢູ່ໃນຮ່າງກາຍຂອງເຂົາເຈົ້າ ວ່າຄວນຈະມີເທົ່າໃດກໍມີເຕັມ 100% ແລະ ສ່ວນທີ່ວ່າຢູ່ລຸ່ມເສັ້ນສີເທົານີ້ ໝາຍຄວາມວ່າເປັນເຫຼັກທີ່ວ່າໃຊ້ໃນການຂົນສົ່ງ ຫຼື functional iron ຫຼືວ່າເຫຼັກທີ່ວ່າໃຊ້ຫຼັກໆໃນຮ່າງກາຍ. ໃນທີ່ນີ້ເນາະ ສຳລັບຄົນທີ່ວ່າມີລະດັບເຫຼັກປົກກະຕິເນາະ ເຂົາເຈົ້າຈະມີເຫຼັກຫຼາຍພຽງພໍ ໂດຍສະເພາະເພື່ອໃຊ້ໃນການຂົນສົ່ງກໍດີ ແລະ ກໍເພື່ອໃຊ້ໃນການເຮັດວຽກອື່ນໆຂອງຮ່າງກາຍ ແລະ ກໍແນ່ນອນເພື່ອໃຊ້ໃນການສະສົມ. ແຕ່ບັດນີ້ຖ້າເຮົາມາເບິ່ງເນາະ ຖ້າຫາກວ່າມີຄົນທີ່ວ່າຫຼຸດລົງເນາະ ໝົດເນາະ ເຫຼັກສະສົມຫັ້ນໝົດລົງເນາະ ອັນນີ້ພວກເຮົາຈະເອີ້ນວ່າໄລຍະທີສອງ ຕົວນີ້ທາງກາງເນາະ ວ່າມີການຂາດເຫຼັກສະສົມ ແຕ່ວ່າທາດເຫຼັກທີ່ວ່າໃຊ້ໃນການຂົນສົ່ງ ແລະ ການເຮັດວຽກຫຼັກຂອງຮ່າງກາຍຍັງຄົບຖ້ວນຢູ່ເນາະ. ແຕ່ວ່າຖ້າທ່ານມາບາທີສາມ ທ່ານຈະເຫັນວ່າອັນນີ້ແມ່ນໄລຍະທີ່ວ່າການຂາດທາດເຫຼັກເພື່ອໃຊ້ໃນການສັງເຄາະເມັດເລືອດແດງເນາະ. ອັນນີ້ນີ້ໝາຍຄວາມວ່າເຫຼັກສະສົມຫັ້ນກໍບໍ່ພໍ ຂາດໄປແລ້ວ ແຕ່ວ່າເຮົາຈະເຫັນໄດ້ເລີຍວ່າເຫຼັກທີ່ວ່າໃຊ້ໃນການຂົນສົ່ງ ແລະ ກໍເຫຼັກທີ່ໃຊ້ໃນການເຮັດວຽກອື່ນໆນີ້ກໍຂາດໄປນຳ. ແລະ ຢູ່ຂວາມືສຸດ ໄລຍະສຸດທ້າຍເນາະ ແມ່ນໄລຍະທີ່ທ່ານເຫັນໄດ້ເລີຍວ່າເປັນການເປັນພະຍາດເລືອດຈາງແບບຂາດທາດເຫຼັກແບບຮຸນແຮງເລີຍເນາະ. ສະນັ້ນອີກເທື່ອໜຶ່ງ ຂ້າພະເຈົ້າຢາກບອກວ່າພະຍາດເລືອດຈາງແມ່ນຢູ່ຂວາສຸດເລີຍເນາະ ຂອງແກນຂອງພວກເຮົາ ເວລາເຮົາເບິ່ງການຂາດທາດເຫຼັກວ່າມັນຢູ່ໃສ ມັນຢູ່ແກນຂວາສຸດ. ແລະ ຂ້າພະເຈົ້າຢາກເວົ້າເນາະວ່າການຂາດທາດເຫຼັກໂດຍທີ່ບໍ່ເປັນພະຍາດເລືອດຈາງນີ້ສູງເນາະ ກວ່າສາມເທົ່າຂອງຄົນທີ່ເປັນພະຍາດເລືອດຈາງ ແຕ່ວ່າຂາດທາດເຫຼັກເນາະ. ສະນັ້ນ ຖ້າວ່າພວກເຮົາມີແຕ່ໄປກວດຄ່າຂອງຮີໂມໂກລບິນ ເພື່ອຊອກວ່າມີພະຍາດເລືອດຈາງຫຼາຍໜ້ອຍສ່ຳໃດຢູ່ໃນກຸ່ມປະຊາກອນໃດໜຶ່ງ ພວກເຮົາກໍຈະເຫັນວ່າມີຕົວເລກຂອງຄົນທີ່ຂາດທາດເຫຼັກເນາະ ຮອດສອງສາມເທົ່າເນາະ ແຕ່ວ່າຍັງບໍ່ຮອດໄລຍະທີ່ເອີ້ນວ່າເປັນພະຍາດເລືອດຈາງເທື່ອ. ແຕ່ວ່າແນ່ນອນ ມັນກໍບໍ່ໄດ້ໝາຍຄວາມວ່າເຂົາເຈົ້າມີທາດເຫຼັກທີ່ສົມບູນ ກໍຄົບຖ້ວນເນາະ ແຕ່ວ່າອັນນີ້ແຫຼະເປັນສິ່ງທີ່ພວກເຮົາກັງວົນ. ບັດນີ້ພວກເຮົາຈະມາໃຫ້ຄຳນິຍາມເນາະ ແຕ່ລະໄລຍະຂອງການຂາດທາດເຫຼັກຄືແນວໃດ? ພວກເຮົາຕ້ອງເຮັດຫຍັງແດ່ ເພື່ອມາບອກວ່າຜູ້ໃດແດ່ທີ່ວ່າມີທາດເຫຼັກຄົບຖ້ວນ, ຜູ້ໃດແດ່ທີ່ວ່າຂາດທາດເຫຼັກ ແລະ ຜູ້ໃດແດ່ທີ່ເປັນພະຍາດເລືອດຈາງແບບຂາດທາດເຫຼັກເນາະ. ສຳລັບຄົນທີ່ວ່າມີທາດເຫຼັກຄົບຖ້ວນ ຫຼື ພວກເຮົາເອີ້ນເປັນພາສາອັງກິດວ່າ iron sufficient ຫຼືວ່າ IS ເນາະ ຈະຕ້ອງບໍ່ມີໂຕຊີ້ວັດທີ່ຜິດປົກກະຕິເນາະ ທຸກຢ່າງເລີຍກ່ຽວກັບທາດເຫຼັກ. ບໍ່ມີອັນໃດເລີຍທີ່ເອີ້ນວ່າຜິດປົກກະຕິເນາະ ໃນໂຕຊີ້ວັດທັງສີ່ອັນຂອງພວກເຮົາທີ່ເຮົາໃຊ້ໃນການວັດແທກທຸກໆໂຕເລີຍ. ອັນນັ້ນແມ່ນໝາຍຄວາມວ່າເປັນຄົນທີ່ມີທາດເຫຼັກຄົບຖ້ວນໃນຮ່າງກາຍ. ບັດນີ້ເວລາພວກເຮົາຈະໃຫ້ຄຳນິຍາມເນາະ ຄົນທີ່ວ່າຂາດທາດເຫຼັກໂດຍທົ່ວໄປແລ້ວ ພ ວກເຮົາຈະເບິ່ງຢ່າງໜ້ອຍວ່າມັນມີໂຕຊີ້ວັດສອງໂຕຂຶ້ນໄປຫຼືບໍ່ ກ່ຽວກັບທາດເຫຼັກທີ່ຜິດປົກກະຕິ. ສະນັ້ນ ການວັດແທກແຕ່ໂຕຊີ້ວັດອັນດຽວ ຫຼືວ່າຄ່າອັນໃດອັນດຽວເນາະ ມັນອາດຈະເປັນໂຕທີ່ບອກວ່າຄົນຜູ້ນັ້ນອາດຈະຂາດທາດເຫຼັກ, ແຕ່ວ່າຖ້າທ່ານຢາກແນ່ໃຈ ຢາກໝັ້ນໃຈວ່າຄົນຜູ້ນີ້ຂາດທາດເຫຼັກແທ້ໆ ເຮົາຂໍແນະນຳວ່າກວດສອງຄ່າ ຫຼືວ່າສອງໂຕຊີ້ວັດເນາະ ທີ່ວ່າກ່ຽວກັບຄ່າຂອງທາດເຫຼັກໃນຮ່າງກາຍ. ແລະ ບັດນີ້ ຖ້າເຮົາຢາກໃຫ້ນິຍາມວ່າຜູ້ໃດທີ່ເປັນພະຍາດເລືອດຈາງແບບຂາດທາດເຫຼັກ, ພວກເຮົາຈະຕ້ອງໄດ້ເຫັນວ່າເຂົາເຈົ້າເປັນພະຍາດເລືອດຈາງ ຮ່ວມກັນກັບມີໂຕຊີ້ວັດ ຫຼື ມີຄ່າສອງອັນທີ່ຊີ້ບອກວ່າເຂົາເຈົ້າຂາດທາດເຫຼັກ ຫຼືວ່າມີຄ່າທາດເຫຼັກຜິດປົກກະຕິ. ແລະ ຂັ້ນຕອນສຸດທ້າຍ ຄົນທີ່ວ່າເປັນພະຍາດເລືອດຈາງເນາະ ຈະຕ້ອງມີລະດັບຂອງເຮໂມໂກລບິນ ຫຼື ເຮມາໂຕຄຣິດ ທີ່ຕ່ຳກວ່າປົກກະຕິເນາະ. ສະນັ້ນ ອັນນີ້ກໍເປັນພຽງໂຕຊີ້ວັດອັນໜຶ່ງເນາະ ທີ່ພວກເຮົາໃຊ້ສຳລັບການວັດແທກອານີເມຍ, ແຕ່ວ່າໃນການວັດແທກເນາະ ວ່າຜູ້ໃດຜູ້ໜຶ່ງຂາດທາດເຫຼັກບໍ່ ເຮົາຈະຕ້ອງໄດ້ເບິ່ງຈາກຄ່າ ຫຼືວ່າໂຕຊີ້ວັດທີ່ວ່າຫຼາຍກວ່າສອງອັນຂຶ້ນໄປເນາະ ເພາະວ່າເຂົາເຈົ້າຈະມີການຂາດທາດເຫຼັກໃນຫຼາຍໆໄລຍະທີ່ແຕກຕ່າງກັນ. ບັດນີ້ຖ້າພວກເຮົາຢາກເບິ່ງແບບລົງເລິກລົງໄປໜ້ອຍໜຶ່ງ ກ່ຽວກັບໂຕຊີ້ວັດ ຫຼື ຄ່າຕ່າງໆ ໃນການວັດແທກວ່າມັນມີຄວາມແຕກຕ່າງຂອງການຂາດທາດເຫຼັກໃນຫຼາຍໄລຍະແນວໃດເນາະ. ສະນັ້ນຖ້າພວກເຮົາຢາກປະເມີນວ່າຜູ້ໃດແດ່ທີ່ວ່າເປັນຄົນທີ່ວ່າເປັນພະຍາດເລືອດຈາງ ຫຼືວ່າຮັບຜົນກະທົບຈາກການຂາດທາດເຫຼັກ, ຫຼັກໆ ພວກເຮົາຈະເບິ່ງວ່າເນາະ ເຫຼັກສະສົມເຂົາເຈົ້າຫຼຸດລົງບໍ່, ເຊິ່ງວ່າວິທີການກວດທີ່ດີທີ່ສຸດນະ ພວກເຮົາເອີ້ນວ່າວິທີການເຈາະໄຂກະດູກ ເຊິ່ງເປັນມາດຕະຖານສູງສຸດໃນການກວດເລີຍ. ແຕ່ວ່ານອກຈາກນີ້ແລ້ວ ໂຊກດີ ພວກເຮົາຍັງມີວິທີການກວດອື່ນໆ ເຊັ່ນວ່າເຟີຣິຕິນເນາະ, ເຮົາຈະມາເບິ່ງເຫຼັກສະສົມເນາະໃນຮ່າງກາຍວ່າຫຼາຍໜ້ອຍສ່ຳໃດ, ແລ້ວກໍເຮົາຈະມາເບິ່ງໂຕ total iron binding capacity ຄວາມສາມາດໃນການຈັບໂຕຂອງເຫຼັກກັບໂປຣຕີນເນາະ ຫຼືເອີ້ນວ່າ TIBC. ນຳບັດນີ້ພວກເຮົາ ອັນນີ້ແມ່ນອັນໂຕຊີ້ວັດ ຫຼືວ່າວິທີທີ່ພວກເຮົາໃຊ້ໃນການວັດແທກວ່າເຂົາເຈົ້າມີການຂາດທາດເຫຼັກໃນໄລຍະຂັ້ນຕົ້ນບໍ່ ໃນໄລຍະຕົ້ນ. ຄືຂ້າພະເຈົ້າເວົ້າຫັ້ນແຫຼະ ການຂາດທາດເຫຼັກນີ້ມັນມີຫຼາຍໆໄລຍະ ແລະ ການຂາດເບື້ອງຕົ້ນນີ້ເນາະ ມັນຈະເປັນບັນຫາທີ່ວ່າເກີດຂຶ້ນກ່ອນທີ່ວ່າຈະມີບັນຫາທີ່ແຜ່ລາມອອກໄປ. ແຕ່ວ່າຖ້າສົມມຸດວ່າມີການແຜ່ລາມອອກໄປ ຫຼືວ່າການຂາດທາດເຫຼັກຫຼາຍຂຶ້ນ, ພວກເຮົາຈະມີການກວດໂດຍເບິ່ງການຂາດທາດເຫຼັກໂດຍໃຊ້ວິທີ erythropoiesis ເນາະ, ເຊິ່ງວ່າພວກເຮົາມີຫຼາຍໆວິທີໃນການກວດສອບ, ບໍ່ວ່າຈະເປັນເລື່ອງຂອງການກວດໂປຣຕີນທີ່ເປັນໂຕນຳທາດເຫຼັກວ່າມີຫຼາຍໜ້ອຍສ່ຳໃດ ທີ່ພວກເຮົາເອີ້ນວ່າ transferrin saturation ຫຼືວ່າ TSAT ຫຼືວ່າອັນທີສອງແມ່ນພວກເຮົາມີການກວດແບບ EP ເຊິ່ງຈະເປັນການກວດການສັງເຄາະເມັດເລືອດແດງ ແລະ ອັນທີສາມແມ່ນການກວດ transferrin receptor. ແຕ່ວ່າຂ້າພະເຈົ້າຢາກເວົ້າເລື່ອງຂອງໂຕ EP ນີ້ໜ້ອຍໜຶ່ງ, ເຊິ່ງຂ້າພະເຈົ້າມີຊາດສະແດງເນາະ ຢູ່ຂວາມືໂຕນີ້ເນາະ ອະທິບາຍກົນໄກຂອງ EP. ທ່ານຈະເຫັນວ່າມີສານທີ່ເອີ້ນວ່າ protoporphyrin 9 ແລ້ວທ່ານຈະເຫັນວ່າທາດເຫຼັກເນາະ Fe ເນາະ ແມ່ນຈຳເປັນເນາະ ໃນການປ່ຽນທາດ protoporphyrin 9 ນີ້ເປັນຮີມ ເຊິ່ງເປັນສານຕັ້ງຕົ້ນອັນໜຶ່ງຢູ່ໃນເຮໂມໂກລບິນຢູ່ແລ້ວເນາະ. ສະນັ້ນອັນນີ້ນີ້ແມ່ນຂັ້ນຕອນທີ່ວ່າສຸດທ້າຍແລ້ວໃນການສັງເຄາະຮີມຂຶ້ນມາເນາະ, ເຊິ່ງວ່າຖ້າເຮົາບໍ່ມີທາດເຫຼັກ ຫຼືວ່າ Fe2 ນີ້ເນາະ ຢູ່ໃນຮ່າງກາຍທີ່ໝູນວຽນເນາະ, ທ່ານຈະເຫັນໄດ້ເລີຍວ່າມີສານ protoporphyrin ເພີ່ມຂຶ້ນລ້າໆໃນຮ່າງກາຍ, ແຕ່ມັນປ່ຽນເປັນຮີມບໍ່ໄດ້ ເພາະບໍ່ມີທາດເຫຼັກ. ສະນັ້ນເວລາໄປກວດ ພວກເຮົາຈະເຫັນວ່າສານ protoporphyrin ນີ້ເພີ່ມຂຶ້ນຫຼາຍໃນຄົນທີ່ວ່າຂາດທາດເຫຼັກ. ສະນັ້ນ protoporphyrin ນີ້ເປັນໂຕຊີ້ວັດສານເຄມີຕົ້ນທີ່ພວກເຮົາໃຊ້ວັດແທກເນາະ ວ່າຄົນຄົນນັ້ນຂາດທາດເຫຼັກຫຼືບໍ່, ເພາະວ່າມັນເປັນໂຕທີ່ວ່າໃຊ້ໃນການສັງເຄາະເມັດເລືອດແດງ. ແລະ ໃນຂັ້ນຕອນສຸດທ້າຍເນາະ ໂຕຊີ້ວັດທາງດ້ານຊີວະພາບ ຫຼື biomarker ອັນໜຶ່ງທີ່ພວກເຮົາໃຊ້ວ່າເປັນພະຍາດເລືອດຈາງຫຼືບໍ່, ພວກເຮົາຈະໄປເບິ່ງເນາະ ຄ່າຂອງເຮໂມໂກລບິນ ແລະກະເຮມາໂຕຄຣິດເນາະ. ເຊິ່ງວ່ານອກຈາກເບິ່ງເຮໂມໂກລບິນກັບເຮມາໂຕຄຣິດແລ້ວ ພວກເຮົາຈະເບິ່ງໂຕຊີ້ວັດ ຫຼືວ່າວິທີການກວດອື່ນໆ ຢ່າງໜ້ອຍສອງອັນທາງເທິງນີ້ທີ່ທ່ານເຫັນເນາະ ວ່າເຂົາເຈົ້າມີການຂາດທາດເຫຼັກຫຼືບໍ່ ຈຶ່ງຈະເວົ້າວ່າເຂົາເຈົ້າເປັນພະຍາດເລືອດຈາງ ແລະກະຂາດທາດເຫຼັກ. ບັດນີ້ເຮົາມາເບິ່ງວິທີການຕ່າງໆໃນການວັດແທກເນາະ ຄ່າທາດເຫຼັກເນາະ. ຂ້າພະເຈົ້າຂໍເລີ່ມດ້ວຍວິທີທຳອິດເລີຍ ເອີ້ນວ່າວິທີການເຈາະໄຂກະດູກ. ເຊິ່ງວ່າອັນນີ້ຄືຂ້າພະເຈົ້າແຫຼະເປັນມາດຕະຖານສູງສຸດເລີຍທີ່ພວກເຮົາໃຊ້ໃນການກວດສອບວ່າເກີດອີ່ຫຍັງຂຶ້ນແດ່ຢູ່ໃນລະດັບຂອງໄຂກະດູກ. ສະນັ້ນແນ່ນອນເນາະ ມັນຂ້ອນຂ້າງຈະຮຸນແຮງເນາະ ພວກເຮົາຈະເອົາຕົວຢ່າງຈາກໄຂກະດູກອອກມາ ແລ້ວມາເບິ່ງວ່າມີທາດເຫຼັກທີ່ວ່າສາມາດຕິດເນາະ ຫຼືວ່າຊຶມຢູ່ໃນແຜ່ນກວດຂອງເຮົາໄດ້ຫຼາຍໜ້ອຍປານໃດ. ຄືທ່ານເບິ່ງເຫັນຢູ່ໃນຮູບໂຕນີ້ ທ່ານຈະເຫັນເລີຍເນາະ ສ່ວນທີ່ເປັນສີຟ້ານີ້ເນາະ ແມ່ນທາດເຫຼັກເນາະ ທີ່ວ່າສາມາດຕິດຢູ່ໃນກະດູກ ໄຂກະດູກ. ອັນນີ້ແມ່ນມີຄົນທີ່ມີທາດເຫຼັກປົກກະຕິ. ແຕ່ວ່າຖ້າຮູບຢູ່ຂວາມື ເຮົາຈະເຫັນເລີຍວ່າບໍ່ມີຮອຍ ຫຼືວ່າມີຄາບຂອງທາດເຫຼັກຕິດຢູ່ໃນໄຂກະດູກ. ເຮົາຈະຮູ້ໄດ້ເລີຍວ່າຄົນຄົນນີ້ນີ້ບໍ່ມີຄ່າທາດເຫຼັກທີ່ວ່າພຽງພໍຢູ່ໃນໄຂກະດູກ. ສະນັ້ນ ວິທີນີ້ເປັນວິທີທີ່ວ່າເປັນມາດຕະຖານສູງສຸດ, ມັນກວດສອບເນາະ ຄາບຂອງທາດເຫຼັກ ແລະ ມັນມີຄວາມຈຳເພາະເຈາະຈົງສູງ. ວິທີການນີ້ ຄືວ່າຖ້າທ່ານເຫັນສີຟ້າ ເຮົາກໍຮູ້ເລີຍວ່າຄົນຄົນນີ້ມີທາດເຫຼັກ, ຖ້າບໍ່ເຫັນກໍຄືວ່າຄົນຄົນນີ້ຂາດທາດເຫຼັກລະ. ສະນັ້ນ ຄວາມຈຳເພາະເຈາະຈົງນີ້ສູງຫຼາຍເນາະ ສຳລັບວິທີການກວດແບບເຈາະໄຂກະດູກ. ແຕ່ວ່າຈັ່ງໃດກໍຕາມເນາະ ການເຈາະໄຂກະດູກບໍ່ແມ່ນເລື່ອງເລັກໆນ້ອຍໆເນາະ, ມັນເປັນເລື່ອງໃຫຍ່ເນາະ, ໂດຍສະເພາະແມ່ນການເຈາະໄຂກະດູກນີ້ແມ່ນແຮ່ງເປັນເລື່ອງໃຫຍ່ ແລະ ກໍແນ່ນອນຄ່າໃຊ້ຈ່າຍມັນສູງ ແລະ ໂດຍທົ່ວໄປແລ້ວມັນເຈັບ, ເຈັບຫຼາຍສຳລັບຄົນທີ່ວ່າຕ້ອງຖືກເຈາະໄຂກະດູກ. ສະນັ້ນ ນອກເສຍຈາກວ່າຈະມີເຫດຜົນທີ່ວ່າຈຳເປັນອີ່ຫຼີເນາະ ທີ່ວ່າຈະຕ້ອງເຈາະໄຂກະດູກຢູ່ໃນບຸກຄົນເນາະ, ພວກເຮົາກໍຈະບໍ່ເຮັດ, ເຖິງແມ່ນວ່າມັນຈະເປັນວິທີການກວດທີ່ວ່າຈຳເພາະເຈາະຈົງຫຼາຍ, ຊັດເຈນຫຼາຍ ເພື່ອໃຫ້ເຮົາປະເມີນໄດ້ວ່າສະພາບຂອງທາດເຫຼັກຢູ່ໃນຮ່າງກາຍມີຫຼາຍໜ້ອຍສ່ຳໃດ, ມັນກໍບໍ່ແມ່ນວິທີທີ່ວ່າເອີ້ນວ່າສົມເຫດສົມຜົນ ຫຼືວ່າໃຊ້ໄດ້ແບບງ່າຍໆເນາະ. ແລ້ວກະໂດຍສະເພາະເວລາທີ່ວ່າພວກເຮົາຕ້ອງມີການກວດຄ່າຂອງທາດເຫຼັກໃນຮ່າງກາຍຂອງແຕ່ລະຄົນ. ແຕ່ບັດນີ້ເຮົາມາເບິ່ງວິທີການອີກວິທີໜຶ່ງ ເອີ້ນວ່າ ferritin. ອັນນີ້ກໍເປັນໂຕຊີ້ວັດທາງຊີວະພາບ ຫຼືພວກເຮົາເອີ້ນວ່າ biomarker ອັນໜຶ່ງ ທີ່ວ່າໃຊ້ໃນການກວດຫາວ່າມີໃຜແດ່ທີ່ວ່າຢູ່ໃນໄລຍະຕົ້ນໆຂອງການຂາດທາດເຫຼັກ. ສະນັ້ນ ມັນຈະເປັນການໃຫ້ຕົວເລກເນາະ ໃນການໃຫ້ເລື່ອງຂອງການກວດເນາະ ໃນທາງດ້ານປະລິມານເນາະ ວ່າມີເຫຼັກສະສົມຫຼາຍໜ້ອຍສ່ຳໃດ. ເຊິ່ງວ່າວິທີໜຶ່ງທີ່ດີ ຂໍ້ດີອັນໜຶ່ງຂອງ ferritin ກໍຄືວ່າພວກເຮົາຈະເອົາໄປແທກທຽບໃສ່ກັບວິທີການເຈາະໄຂກະດູກໄດ້ເລີຍ. ສະນັ້ນ ຖ້າວ່າທ່ານເຈາະໄຂກະດູກເນາະ 1 ມິລລີກຣາມຕໍ່ລິດເນາະ ທ່ານຈະເຫັນໄດ້ເລີຍວ່າມັນເທົ່າກັບເຫຼັກສະສົມ 10 ມິລລີກຣາມ. ສະນັ້ນ ທ່ານສາມາດທຽບກັນໄດ້ເນາະ ຖ້າທ່ານມີເຫຼັກສະສົມ 10 ມິລລີກຣາມ ເທົ່າກັບ 1 ມິລລີກຣາມຕໍ່ລິດ. ເຊິ່ງການກວດແບບ ferritin ນີ້ມັນໄວຫຼາຍເນາະ ໃນການພົບຫາການຂາດທາດເຫຼັກໃນໄລຍະຕົ້ນ. ແຕ່ວ່າຫຼັງຈາກທີ່ວ່າເຫຼັກສະສົມໃນຮ່າງກາຍມັນໝົດແລ້ວ ໃນສ່ວນທີ່ເອີ້ນວ່າເປັນເຫຼັກສະສົມໝົດແລ້ວ ມັນຈະບໍ່ສາມາດເຫັນໄດ້ເລີຍວ່າຄວາມຮຸນແຮງຂອງການຂາດທາດເຫຼັກມັນຫຼາຍໜ້ອຍສ່ຳໃດ. ສະນັ້ນ ວິທີການກວດເນາະ ພວກເຮົາຈະສົ່ງໄປແລັບບໍ ຫຼືວ່າສົ່ງໄປຫ້ອງວິໄຈສະເພາະອັນໜຶ່ງ ເພື່ອການກວດວ່າທາດເຫຼັກມີຫຼາຍໜ້ອຍໃດ. ເວລາທີ່ພວກເຮົາໄດ້ຄ່າຄືນມາຜົນການກວດເນາະ ຄືສົມມຸດວ່າພວກເຮົາເຫັນວ່າມີເຫຼັກສະສົມ ຫຼື ferritin ປະມານ 10 ໄມໂຄຣກຣາມຕໍ່ລິດເນາະ ພວກເຮົາກໍຈະເວົ້າໄດ້ເລີຍວ່າ ໂອເຄ ຄົນຄົນນັ້ນຂາດທາດເຫຼັກ. ແຕ່ວ່າ ຖ້າຫາກວ່າທ່ານໄດ້ມີການກວດຕົວຢ່າງອີກມາອີກນະ ແລ້ວບອກວ່າຄົນດັ່ງກ່າວຫັ້ນມີ ferritin 5 ໄມໂຄຣກຣາມຕໍ່ລິດ ເຮົາຈະບໍ່ສາມາດເວົ້າໄດ້ເລີຍວ່າຄົນຄົນນັ້ນຫັ້ນ ທີ່ວ່າມີ ferritin 5 ຫັ້ນນະ ມີທາດເຫຼັກເທົ່າກັບອີກຄົນ ເຄິ່ງໜຶ່ງຂອງຄົນທີ່ວ່າມີຄ່າທາດເຫຼັກເທົ່າກັບ ferritin ເທົ່າກັບ 10 ມິລລີກຣາມ. ເພາະວ່າຫຍັງ? ອັນນີ້ມັນກໍຍັງມີຂໍ້ຈຳກັດເນາະ ferritin ມັນສາມາດກວດສອບເນາະ ການຂາດທາດເຫຼັກໄດ້ໄວ ໄດ້ແມ່ນຢຳ ແຕ່ວ່າມັນບໍ່ຮູ້ວ່າຂາດຫຼາຍໜ້ອຍສ່ຳໃດ. ສະນັ້ນ ຄົນທີ່ວ່າຂາດ ເຮົາເຫັນວ່າມີຄ່າ 5 ກັບຄົນທີ່ມີຄ່າ 10 ເນາະ ມັນບໍ່ເທົ່າກັນ. ສະນັ້ນ ເວລາທີ່ຄ່າຂອງ ferritin ມັນຕ່ຳເນາະ ການກວດນະ ຈະກວດໄດ້ໄວເນາະ. ມາຮອດປັດຈຸບັນນີ້ ພວກເຮົາຍັງບໍ່ສາມາດເອົາໄປໃຊ້ໃນການວິເຄາະໄດ້ເທື່ອວ່າເປັນຫຍັງເນາະ ມັນມີຄວາມກ່ຽວໂຍງກັບການຂາດທາດເຫຼັກໃນລະດັບໃດເທື່ອເນາະ. ແຕ່ວ່າເຮົາສາມາດເວົ້າໄດ້ແບບຕາຍໂຕວ່າມັນເປັນການຂາດທາດເຫຼັກໃນໄລຍະຕົ້ນນີ້ ເວົ້າໄດ້ແນ່ນອນ, ແຕ່ວ່າ ເຮົາຈະບໍ່ຮູ້ວ່າມັນຂາດເລິກສ່ຳໃດເນາະ. ແຕ່ວ່າໃນກໍລະນີທີ່ວ່າມີ ferritin ສູງໆນີ້ ເຮົາບໍ່ໄດ້ໝາຍຄວາມວ່າມີທາດເຫຼັກຫຼາຍເດ້. ມັນອາດຈະເປັນຍ້ອນວ່າເຮົາຈະບໍ່ສາມາດເວົ້າໄດ້ເລີຍວ່າເຂົາເຈົ້າມີເຫຼັກສະສົມຫຼາຍເນາະ. ແນ່ນອນອາດຈະເປັນໄປໄດ້ວ່າມີເຫຼັກສະສົມຫຼາຍ ກໍເລີຍມີຄ່າ ferritin ສູງ. ແຕ່ວ່ານອກຈາກນີ້ແລ້ວ ຖ້າຫາກວ່າຮ່າງກາຍມີການອັກເສບເນາະ ຫຼືວ່າມີການສັງເຄາະໂປຣຕີນທີ່ຜິດປົກກະຕິໃນຮ່າງກາຍເນາະ ໂດຍສະເພາະເວລາທີ່ເກີດການອັກເສບຂອງຮ່າງກາຍ ຄ່າຂອງ ferritin ມັນກໍຈະສູງໄດ້. ນອກຈາກນີ້ແລ້ວ ຖ້າຍັງມີເປັນພະຍາດເລືອດຈາງແບບຊຳເຮື້ອເນາະ ກໍເປັນສາເຫດໜຶ່ງທີ່ພາໃຫ້ເກີດ ferritin ສູງ ຫຼືວ່າພະຍາດເລືອດຈາງແບບທາລັດຊີເມຍ ກໍເປັນສາເຫດໜຶ່ງທີ່ເຮັດໃຫ້ຄ່າ ferritin ສູງໄດ້. ສະນັ້ນຢາກໃຫ້ເຂົ້າໃຈວ່າ ຖ້າສົມມຸດວ່າຄົນຜູ້ໜຶ່ງເນາະ ມີທາດເຫຼັກສູງແລ້ວ ບໍ່ແມ່ນ ຄົນຜູ້ໜຶ່ງມີຄ່າ ferritin ສູງ ບໍ່ໄດ້ໝາຍຄວາມວ່າເຂົາເຈົ້າມີທາດເຫຼັກສູງເນາະ ມັນອາດຈະມີຫຼາຍໆສາເຫດເນາະ. ສະນັ້ນສະຫຼຸບຄືນເນາະ ການຂາດທາດເຫຼັກເນາະ ອາດຈະພາໃຫ້ເກີດຄ່າ ferritin ທີ່ຕ່ຳ ແຕ່ວ່າຄ່າ ferritin ທີ່ສູງບໍ່ໄດ້ໝາຍຄວາມວ່າຈະມີທາດເຫຼັກສູງສະເໝີໄປເນາະ. ເວລາທີ່ວ່າ ferritin ໜ້ອຍກວ່າ 12 ຫາ 15 ໄມໂຄຣແກຣມຕໍ່ລິດເນາະ ກໍເປັນຈຸດຕັດທີ່ພວກເຮົາໃຊ້ວັດແທກວ່າເຂົາເຈົ້າຂາດທາດເຫຼັກຫຼືບໍ່, ໂດຍສະເພາະແມ່ນເດັກນ້ອຍ ແມ່ນເຮົາຈະເບິ່ງທີ່ 15 ໄມໂຄຣແກຣມຕໍ່ລິດ. ເຊິ່ງວ່າອີກອັນໜຶ່ງເນາະ ທີ່ມາເປັນປະໂຫຍດກໍຄືການກວດເນາະ ປະເມີນເນາະ ວ່າມີຄ່າເຫຼັກທີ່ວ່າເກີນມາຫຼາຍໜ້ອຍສ່ຳໃດ. ຄືສົມມຸດວ່າ ferritin ສູງກວ່າ 300 ໄມໂຄຣແກຣມຕໍ່ລິດເນາະ ຢູ່ໃນຜູ້ຊາຍ ຫຼືວ່າ 150 ໄມໂຄຣແກຣມຕໍ່ລິດຢູ່ໃນແມ່ຍິງ, ອັນນີ້ເອີ້ນວ່າອາດຈະເປັນພາວະຂອງການມີທາດເຫຼັກເກີນໃນຮ່າງກາຍ. ແຕ່ວ່າອີກເທື່ອໜຶ່ງ ຂ້າພະເຈົ້າຂໍຍ້ອນກັບໄປປະເດັນທີ່ວ່າ ອາດຈະເປັນການອັກເສບຂອງຮ່າງກາຍ ຫຼືວ່າການເກີດພະຍາດເລືອດຈາງຈາກພະຍາດຊຳເຮື້ອອື່ນໆເນາະ. ອີກອັນໜຶ່ງທີ່ວ່າດີສຳລັບ ferritin ຖ້າສົມມຸດວ່າທ່ານອອກໄປສຶກສາຄົ້ນຄວ້າວິໄຈ ຫຼືວ່າອອກໄປເຮັດວຽກຢູ່ພາກສະໜາມ ແລະ ທ່ານບໍ່ມີເຄື່ອງໄມ້ເຄື່ອງມືທີ່ວ່າກວດ plasma ໄດ້ ທ່ານສາມາດກວດໄດ້ເນາະ ງ່າຍໆເນາະ ແບບເລືອດເລັກໜ້ອຍດຽວເນາະ ໃຊ້ອັນ plasma serum ຂອງພວກເຮົາເນາະ ເລືອດປະມານ 10 ມິລລິກຣາມເນາະ. ແຕ່ວ່າຖ້າເປັນໄປໄດ້ເນາະ ພວກເຮົາຢາກໄດ້ເນາະ ເລືອດປະມານ 10 ຫາ 30 ໄມໂຄຣແກຣມ ແຕ່ວ່າໂດຍເພື່ອວ່າຈະໄດ້ເຮັດການວິເຄາະ ຫຼືວ່າກວດສອງສາມເທື່ອເພື່ອຄວາມແນ່ໃຈເນາະ. ແຕ່ວ່າຫຼັກໆແລ້ວແນວທາງຂອງມັນລະແມ່ນ ພວກເຮົາໃຊ້ເລືອດບໍ່ຫຼາຍໃນການກວດ ຫຼືໃຊ້ serum ບໍ່ຫຼາຍໃນການກວດເນາະ. ເຊິ່ງວ່າພວກເຮົາຈະໃຊ້ວິທີນີ້ຫຼັກໆໃນການກວດເດັກນ້ອຍ ໂດຍສະເພາະເດັກແດງທີ່ວ່າ ຫຼືວ່າເດັກທີ່ວ່າຍັງອາຍຸນ້ອຍໆເນາະ ແລ້ວມາເບິ່ງວ່າ ເຊິ່ງໂດຍທົ່ວໄປເດັກນ້ອຍຫັ້ນນະ ເຂົາເຈົ້າຈະໃຊ້ປະມານ 10 ໄມໂຄຣແກຣມເນາະ ຂອງ serum ເນາະ ມາກວດວ່າເດັກນ້ອຍນັ້ນມີການຂາດທາດ ferritin ຫຼືວ່າທາດເຫຼັກຫຼືບໍ່. ບັດນີ້ມາເບິ່ງວິທີທີສອງ ເອີ້ນວ່າ erythrocyte protoporphyrin ເນາະ. ຄືຂ້າພະເຈົ້າເວົ້າຫັ້ນແຫຼະ protoporphyrin ນີ້ແມ່ນສານເຄມີຕົ້ນເນາະ ໃນການສ້າງເຮໂມໂກລບິນຢູ່ໃນເລືອດຂອງພວກເຮົາ. Erythrocyte protoporphyrin ກົນໄກຕົວນີ້ຈະເກີດຂຶ້ນຢູ່ໃນເມັດເລືອດແດງ ເວລາທີ່ວ່າຮ່າງກາຍສັງເຄາະຮີມບໍ່ໄດ້ເນາະ ສັງເຄາະບໍ່ໄດ້. ແລ້ວພວກເຮົາຮູ້ວ່າໃນການປະເມີນເນາະ ດ້ວຍວິທີ erythrocyte protoporphyrin ເນີ້ຍ ການກວດສອບນີ້ເນາະ ມັນຈະມີຄວາມໄວທີ່ ແລະກະຄວາມຈຳເພາະເຈາະຈົງໄລຍະກາງເນາະ ລະດັບກາງເພື່ອກວດຫາການຂາດທາດເຫຼັກ. ແລະພວກເຮົາເຫັນໄດ້ເລີຍວ່າຄ່າໂຕນີ້ເນາະ ນອກຈາກມັນຈະເພີ່ມຂຶ້ນເວລາທີ່ເຮົາຂາດທາດເຫຼັກແລ້ວ ແຕ່ວ່າເວລາທີ່ພວກເຮົາມີການເກີດພິດເນາະ ຈາກກົວ ຫຼືວ່າພະຍາດຊຳເຮື້ອທີ່ພາໃຫ້ເກີດພະຍາດເລືອດຈາງ ຫຼືວ່າການອັກເສບ ຫຼືວ່າການຕິດເຊື້ອຂອງຮ່າງກາຍເນາະ. ສະນັ້ນ ຄືຂ້າພະເຈົ້າເວົ້າແຫຼະ ການກວດດ້ວຍວິທີນີ້ມັນເຊື່ອຖືໄດ້ໃນລະດັບກາງ ເພາະວ່າມັນໃນເລື່ອງຂອງຄວາມໄວ ແລະ ຄວາມຈຳເພາະເຈາະຈົງ ເພາະວ່າມັນຈະບໍ່ສາມາດກວດພົບເຫັນໄດ້ ຂໍໂທດເນາະ ຕົວເລກຕົວນີ້ເນາະ ມັນຈະບໍ່ເພີ່ມຄ່າຂອງ EP ນີ້ເນາະ ມັນຈະບໍ່ເພີ່ມຂຶ້ນໃນໄລຍະຕອນຕົ້ນຂອງການຂາດທາດເຫຼັກ ແຕ່ມັນຈະເພີ່ມໃນໄລຍະກາງໆ. ແຕ່ວ່າຈັ່ງໃດກໍຕາມເນາະ ມັນກໍຍັງເປັນວິທີການທີ່ດີ ເພາະວ່າມັນໃຊ້ເລືອດແຕ່ຢົດດຽວເນາະໃນການກວດ. ແຕ່ວ່າແນ່ນອນ ເຮົາຕ້ອງມີເຄື່ອງມື ແຕ່ວ່າເຄື່ອງມືນີ້ເຮົາພົກພາໄປໄດ້ ແຕ່ວ່າເຄື່ອງມືດັ່ງກ່າວນີ້ກໍຕ້ອງມີໄຟຟ້າໃຊ້ເນາະ. ສະນັ້ນ ເຮົາກໍຕ້ອງພິຈາລະນາວ່າພວກເຮົາຊິກວດຢູ່ໃສ. ແຕ່ວ່າຖ້າທ່ານເບິ່ງເນາະ ຢູ່ພາບຂວາມືເນາະ ທ່ານຈະເຫັນໄດ້ເລີຍວ່າ ສາມາດກວດຈາກນິ້ວມືໄດ້ເລີຍເນາະ ເອົາໄປເຫຼັກເຈາະຢູ່ນິ້ວມືເນາະ ຄືເຮົາກວດເລືອດທົ່ວໄປເນາະ. ແລະ ຖ້າທ່ານມີເຄື່ອງມື ແລະກະຄ ວາມສາມາດໃນການໃຊ້ເຄື່ອງມືເນາະ ມັນກໍເປັນເຄື່ອງມືທີ່ວ່າໃຊ້ໃນການກວດທີ່ວ່າງ່າຍຫຼາຍເນາະ ເຊິ່ງວ່າພວກເຮົາຈະມາເບິ່ງເນາະ ຕົວເລກມັນຈະເປັນ EP ຕໍ່ຮີມ ສະນັ້ນການຕີຄວາມໝາຍມັນຢ່າງໜຶ່ງ ສົມມຸດເດັກນ້ອຍອາຍຸຕ່ຳກວ່າ 5 ປີ ຖ້າຫາກສູງກວ່າ 61 ມິລລິໂມນຕໍ່ກັບໂມນຮີມເນາະ ພວກເຮົາຈະຖືວ່າເດັກນ້ອຍຜູ້ນັ້ນອາດຈະຂາດທາດເຫຼັກແລ້ວ. ສຳລັບຄົນທີ່ອາຍຸ 5 ປີຂຶ້ນໄປ ຖ້າຫາກວ່າຄ່າຕົວນີ້ສູງກວ່າ 70 ມິລລິໂມນຕໍ່ໂມນຮີມເນາະ ເຮົາຈະເວົ້າໄດ້ເລີຍວ່າຄົນຜູ້ນັ້ນອາດຈະມີພາວະການຂາດທາດເຫຼັກ. ບັດນີ້ເຮົາມາເບິ່ງອີກວິທີໜຶ່ງ ເອີ້ນວ່າການກວດ transferrin receptor ເຊິ່ງວ່າມັນເປັນຢູ່ໃນລະດັບຂອງພື້ນຜິວຂອງເຊວເນາະ ເຊິ່ງໃນນີ້ພວກເຮົາຈະມາເບິ່ງ ມັນຈະມາເບິ່ງວ່າ ເພາະວ່າມັນຈະເພີ່ມຂຶ້ນຕາມຄວາມຕ້ອງການຂອງທາດເຫຼັກຢູ່ເທິງເຊວໂຕນັ້ນ ເທິງພື້ນຜິວຂອງເຊວ ເພາະວ່າທຸກໆເຊວນີ້ມັນຕ້ອງການໄອຣອນ ຫຼືວ່າທາດເຫຼັກເນາະ ໂດຍແຕ່ ເຊິ່ງມັນຈະຮັບຜ່ານໂຕຮັບ ຫຼືວ່າ receptor ຈາກ transferrin ເວລາທີ່ວ່າຕ້ອງການທາດເຫຼັກຫຼາຍເນາະ ມັນກໍຈະສົ່ງຄຳສັ່ງໄປຫາ receptor ນີ້ຫຼາຍຂຶ້ນເນາະ ເຊິ່ງເວລາເຮົາໄປກວດເນາະ ເວລາທີ່ວ່າຄົນທີ່ຂາດທາດເຫຼັກ receptor ນີ້ຈະສົ່ງສັນຍານວ່າຕ້ອງການທາດເຫຼັກຫຼາຍເນາະ. ສະນັ້ນໃນການກວດນີ້ມັນມີຄວາມໄວສູງ ແລະ ມີຄວາມຈຳເພາະເຈາະຈົງທີ່ວ່າໃນລະດັບທີ່ວ່າດີ ເຊິ່ງມັນມີປະໂຫຍດໃນການແຍກລະຫວ່າງຄົນທີ່ເປັນໂລກພະຍາດເລືອດຈາງກັບຄົນທີ່ເປັນຈາກການຂາດທາດເຫຼັກ ກັບຄົນທີ່ເປັນພະຍາດເລືອດຈາງຈາກພະຍາດຊຳເຮື້ອອື່ນໆເນາະ. ອັນນີ້ກໍເລີຍເປັນ ແລະ ອີກຢ່າງໜຶ່ງຂໍ້ດີຂອງມັນກໍຄືວ່າມັນບໍ່ໄວຕໍ່ການກວດຄ່າທາດເຫຼັກເນາະ ໃນການຄ່າທາດເຫຼັກທີ່ວ່າ ທີ່ມາຈາກຄົນທີ່ວ່າເປັນການອັກເສບໃນຮ່າງກາຍເນາະ ແລະ ຄ່າໂຕນີ້ມັນຈະສູງເນາະ ຂຶ້ນເວລາທີ່ວ່າມັນມີບັນຫາໃນເລື່ອງຂອງການສັງເຄາະທາດຮີມ ຫຼື ຢູ່ໃນຮ່າງກາຍເນາະ. ສະນັ້ນ ມັນຈະບໍ່ແມ່ນແຕ່ກ່ຽວຂ້ອງກັບການຂາດທາດເຫຼັກ ແຕ່ມັນຍັງກ່ຽວຂ້ອງກັບບັນຫາອື່ນໆຢູ່ໃນຮ່າງກາຍເນາະ ບໍ່ວ່າຈະເປັນພະຍາດມະເຮັງບາງຊະນິດເນາະ ເຊັ່ນວ່າ leukemia ບໍ myelofibrosis. ສຳລັບ transferrin receptor ນີ້ເນາະ ຫຼືວ່າໂຕຮັບທາງດ້ານ transferrin ນີ້ ວິທີການກວດດັ່ງກ່າວນີ້ກະມີມາໄລຍະໜຶ່ງແລ້ວ ແຕ່ກະຍັງບໍ່ດົນສ່ຳກັບວິທີການອື່ນໆທີ່ທ່ານໄດ້ເຫັນຂ້າພະເຈົ້ານຳສະເໜີມາ. ສະນັ້ນ ພວກເຮົາຍັງຕ້ອງການຂໍ້ມູນເພີ່ມເຕີມເນາະ ເພື່ອເອົາມາໃຊ້ເປັນຄ່າທີ່ເປັນມາດຕະຖານໃນການຊີ້ວ່າ ໂອ້ ຄົນຜູ້ນີ້ຂາດ ຫຼື ບໍ່ຂາດທາດເຫຼັກ. ແຕ່ວ່າຄືຂ້າພະເຈົ້າເລົ່າ ວິທີກ່ອນໜ້ານີ້ພວກເຮົາຕ້ອງການເຊຣຸມແຕ່ປະມານ 10 ໄມໂຄຣແກຣມເນາະ. ອີກເທື່ອໜຶ່ງເນາະ ສະແດງວ່າການກວດນີ້ມັນກໍບໍ່ຈຳເປັນຕ້ອງໃຊ້ເຊຣຸມຈາກຮ່າງກາຍຄົນຫຼາຍ. ສຳລັບຮີໂມໂກລບິນນີ້ ພວກເຮົາກໍຮູ້ຢູ່ແລ້ວເນາະ ຖ້າຫາກວ່າ ອັນນີ້ແມ່ນໂດຍທົ່ວໄປ ພວກເຮົາຈະມາເບິ່ງວ່າຖ້າມີຄ່າຮີໂມໂກລບິນຕ່ຳ ພວກເຮົາຈະບອກວ່າເຂົາເຈົ້າເປັນພະຍາດເລືອດຈາງ. ແຕ່ວ່າການຂາດຮີໂມໂກລບິນຈະບໍ່ເກີດຂຶ້ນຈົນກະທັ່ງໄລຍະສຸດທ້າຍຂອງການຂາດທາດເຫຼັກ. ສະນັ້ນ ຖ້າພວກເຮົາກຳລັງເຮັດການສຶກສາຄົ້ນຄວ້າວິໄຈ ແລ້ວພວກເຮົາຕົກລົງວ່າ ໂອ້ ເຮົາຊິວັດແທກຄ່າຮີໂມໂກລບິນເປັນຄ່າຫຼັກໃນການຕວດສອບວ່າຜູ້ໃດຂາດທາດເຫຼັກຫຼືບໍ່ ແນ່ນອນ ສະແດງວ່າພວກເຮົາຈະບໍ່ໄດ້ເປັນການກວດແລ້ວວ່າຂາດທາດເຫຼັກ. ອັນທີ່ຈິງແລ້ວມັນເປັນການກວດສອບພະຍາດເລືອດຈາງ ແລະ ເຖິງແມ່ນວ່າຄົນຜູ້ນັ້ນເປັນພະຍາດເລືອດຈາງຈາກການຂາດທາດເຫຼັກຫັ້ນ ເຮົາກໍຈະບໍ່ເຫັນຈົນກວ່າມັນຢູ່ໄລຍະທີ 4 ໄລຍະສຸດທ້າຍແລ້ວ. ສະນັ້ນ ພວກເຮົາຈະບໍ່ເຫັນເລີຍວ່າຜູ້ໃດໄດ້ຂາດທາດເຫຼັກ ແຕ່ບໍ່ໄດ້ເປັນພະຍາດເລືອດຈາງດ້ວຍວິທີການດັ່ງກ່າວນີ້. ສະນັ້ນ ການກວດຮີໂມໂກລບິນແນ່ນອນ ມັນມີຄ່າຄວາມໄວ ແລະ ກະຄ່າຄວາມຈຳເພາະເຈາະຈົງນີ້ຕ່ຳ ຕໍ່ກັບການກວດຄ່າຂອງທາດເຫຼັກໃນຮ່າງກາຍ. ແຕ່ວ່າມັນຈຳເພາະເຈາະຈົງເນາະ ຫຼືວ່າມີກວດແລ້ວເຫັນຄ່າໄດ້ງ່າຍ ຖ້າວ່າເປັນພະຍາດເລືອດຈາງ, ແຕ່ວ່າຈະບໍ່ເຫັນເລີຍກ່ຽວກັບການຂາດທາດເຫຼັກ, ການເປັນພະຍາດເລືອດຈາງທີ່ເກີດຈາກການຂາດທາດເຫຼັກ ແລະ ການຂາດທາດເຫຼັກໃນຮູບແບບທົ່ວໄປ. ອີກອັນໜຶ່ງທີ່ຢາກເວົ້າກໍຄືວ່າຄ່າຂອງຮີໂມໂກລບິນທີ່ວ່າພົບຢູ່ໃນຮ່າງກາຍຂອງຄົນທີ່ວ່າຂາດທາດເຫຼັກ ແລ້ວກໍຄົນທີ່ວ່າມີສະພາວະປົກກະຕິເນາະ ທີ່ວ່າມີທາດເຫຼັກພຽງພໍ ມີຫຼາຍອັນທີ່ວ່າມັນທັບຊ້ອນກັນ. ສະນັ້ນ ຖ້າສົມມຸດພວກເຮົາຢາກອະທິບາຍໃຫ້ເນາະ ໃຫ້ຢ່າງຊັດເຈນເນາະ ເປັນພາບສະແດງເນາະ ເປັນຮູບໂຕກະດິ່ງຂວ້ຳຫັ້ນເນາະ ຫຼືວ່າໂຕ U ຫັ້ນເນາະ ເຮົາຈະເຫັນໄດ້ເລີຍວ່າມີຫຼາຍອັນທີ່ວ່າມັນທັບຊ້ອນກັນ ແລະ ວ່າສະຖິຕິຂອງຄົນທີ່ວ່າເປັນເນາະ ພະຍາດເລືອດຈາງ ກັບຄົນທີ່ວ່າຂາດທາດເຫຼັກຊື່ໆເນາະ ມັນແຍກເກືອບບໍ່ໄດ້ເລີຍ ຖ້າເຮົາໃຊ້ຄ່າຂອງຮີໂມໂກລບິນ. ແນ່ນອນມັນຈະມີຄ່າອັນໜຶ່ງທີ່ພວກ ບາງຈຸດທີ່ພວກເຮົາຈະເອີ້ນວ່າເປັນຄານິທະກາຍ ໂຕນີ້ຈະເປັນພະຍາດລະຈາງ ແຕ່ວ່າມັນມີຫຼາຍອັນທີ່ວ່າມັນທັບເຕັງກັນຫັ້ນນະ ເຊິ່ງວ່າພວກເຮົາໃຊ້ບໍ່ໄດ້ຫຼາຍອັນ ຫຼາຍຄັ້ງ. ແຕ່ວ່າຮີໂມໂກລບິນນີ້ຖືກນຳໃຊ້ເຂົ້າໄປໃນການສຶກສາຄົ້ນຄວ້າວິໄຈຫຼາຍໆອັນ ໃນການເຮັດແບບສອບຖາມຫຼາຍໆອັນ ເພາະວ່າຫຍັງ? ມັນງ່າຍ. ມັນກໍເລີຍເປັນສິ່ງໜຶ່ງທີ່ວ່າເປັນປະໂຫຍດ ຖ້າພວກເຮົາເຮັດການແບບສອບຖາມໄລຍະໃຫຍ່ ຂອບເຂດກວ້າງ ແລະກະເຄື່ອງມືນີ້ພວກເຮົາສາມາດພົກພາກະງ່າຍເນາະ ເພາະມັນໃຊ້ແບັດເຕີຣີ ບໍ່ຈຳເປັນຕ້ອງໃຊ້ໄຟຟ້າໃນການຂົນ ໃນການນຳໃຊ້. ແລະອັນນີ້ແຫຼະກໍເລີຍເປັນເຫດຜົນທີ່ວ່າທຸກຄົນໃຊ້ຮີໂມໂກລບິນເນາະ ເປັນໂຕວັດແທກເລື່ອງຂອງການຂາດທາດເຫຼັກຢູ່ໃນການສຶກສາຄົ້ນຄວ້າວິໄຈຫຼາຍໆອັນທີ່ຜ່ານມາ. ແລະນອກຈາກນີ້ແລ້ວ ຂ້າພະເຈົ້າຢາກຂໍເວົ້າກ່ຽວກັບໂຕຊີ້ວັດອື່ນໆທີ່ຢູ່ໃນເມັດເລືອດແດງ ເຊິ່ງໜຶ່ງໃນນັ້ນກໍແມ່ນເຮມາໂຕຄຣິດ ເຊິ່ງແມ່ນສ່ວນໜຶ່ງເນາະ ຂອງກຸ່ມກ້ອນເມັດເລືອດແດງທີ່ມັນຈັບໂຕກັນຢູ່ໃນກຸ່ມ ໃນຕົວຢ່າງເນາະ. ຖ້າສົມມຸດວ່າເຮົາແທກຮີໂມໂກລບິນບໍ່ໄດ້ ເຮົາໄປເບິ່ງເຮມາໂຕຄຣິດກໍໄດ້ ແຕ່ວ່າມັນຈະມີຄ່າຄວາມໄວນະຕ່ຳກວ່າຮີໂມໂກລບິນ ສະນັ້ນຮີໂມໂກລບິນຈະດີກວ່າ ຖ້າເຮົາຊິໄປກວດເນາະ. ນອກຈາກນີ້ເຮົາໄປນັບຕົວເລກຂອງເມັດເລືອດແດງເນາະ ແຕ່ວ່າແນ່ນອນພວກເຮົາຕ້ອງມີເຄື່ອງມືທີ່ຄ່ອນຂ້າງທັນສະໄໝໃນການນັບຈຳນວນເມັດເລືອດແດງ. ວິທີທີສອງແມ່ນການເບິ່ງຄ່າກາງເນາະ ຄ່າສະເລ່ຍຂອງບໍລິມາດຂອງເຊວເນາະ ເຊິ່ງພວກເຮົາຈະໄປເບິ່ງໂຕນີ້ເນາະ ເຊິ່ງພວກເຮົາຈະສາມາດແຍກໄດ້ເນາະ ທີ່ວ່າຄົນທີ່ວ່າເປັນອານີເມຍແບບໄມໂຄຣໄຊຕິກ ຫຼືບໍ່ແມ່ນພະຍາດເລືອດຈາງແບບໄມໂຄຣໄຊຕິກ. ຄົນທີ່ວ່າເປັນພະຍາດເລືອດຈາງຈາກການຂາດທາດເຫຼັກເນາະ ເມັດເຊວເນາະຂອງ MCV ເນາະ ຂະໜາດຂອງເມັດເລືອດແດງ ເວົ້າງ່າຍໆເນາະ ມັນຈະນ້ອຍກວ່າເມັດເລືອດ ການເປັນພະຍາດເລືອດຈາງຈາກສາເຫດອື່ນໆ. ນອກຈາກນີ້ແລ້ວ ຂະໜາດຂອງເຊວເນາະ ຮີໂມໂກລບິນເນາະ ກໍຍັງເປັນໂຕຊີ້ວັດທີ່ພວກເຮົາເບິ່ງໄດ້ໃນການກວດສອບຄືກັນ. ແຕ່ວ່າວິທີພວກນີ້ແຫຼະ ມັນກໍຍັງບໍ່ແມ່ນວິທີທີ່ວ່າດີທີ່ສຸດ ຄືຂ້າພະເຈົ້າໄດ້ນຳສະເໜີມາກ່ອນໜ້ານີ້. ບັດນີ້ຂ້າພະເຈົ້າຢາກມອບສະໄລນີ້ໃຫ້ເປັນບ່ອນອີງໃຫ້ກັບທຸກທ່ານທີ່ວ່າໄປເບິ່ງເປັນບ່ອນອີງເນາະ. ທ່ານສາມາດກັບມາເບິ່ງອີກຈັກເທື່ອກໍໄດ້ໃນອະນາຄົດເນາະ ເວລາທ່ານເບິ່ງ ຫຼືວ່າວິເຄາະເລື່ອງການຂາດທາດເຫຼັກ. ຖ້າຢູ່ເທິງໆ ຢູ່ຂວາມືແນວນອນນີ້ເນາະ ຂ້າພະເຈົ້າຈະມີໂຕທີ່ເອີ້ນວ່າ normal ຫຼືວ່າປົກກະຕິເນາະ. ນີ້ແມ່ນລະດັບຂອງຄົນທີ່ມີຄ່າທາດເຫຼັກປົກກະຕິ ເຊິ່ງວ່າພວກເຮົາໄດ້ເວົ້າເນາະ ເຖິງຫຼາຍໆຂອບເຂດຂອງຄົນທີ່ວ່າມີລະດັບທາດເຫຼັກປົກກະຕິ ໄປຫາຄົນທີ່ຂາດທາດເຫຼັກ ຈົນໄປຮອດຄົນທີ່ວ່າຂາດທາດເຫຼັກ ເນື່ອງຈາກບໍ່ສາມາດສັງເຄາະຮີມໄດ້ ຫຼືວ່າ erythropoiesis ຫຼືວ່າຈົນໄປຮອດໄລຍະຄົນທີ່ວ່າເປັນພະຍາດເລືອດຈາງແບບຂາດທາດເຫຼັກ. ແຕ່ວ່າສະໄລໂຕນີ້ເນາະ ພວກເຮົາຍັງຢູ່ຊ້າຍມືນີ້ນະ ພວກເຮົາຍັງຕື່ມຄ່າຄົນທີ່ວ່າມີທາດເຫຼັກສູງເກີນໄປ. ເຊິ່ງພວກເຮົາມີໂຕຊີ້ວັດທາງຊີວະພາບ ຫຼືວ່າ biomarker ເນາະ ຫຼາຍໆອັນມາເບິ່ງເນາະ ເຊັ່ນວ່າ ferritin, transferrin receptor, transferrin saturation, ການນັບເມັດເລືອດແດງຕໍ່ protoporphyrin ເນາະ ຫຼືວ່າ erythrocyte morphology ເນາະ ເປັນວ່າໜ້າຕາຂອງເມັດເລືອດແດງເປັນແນວໃດ ຫຼືວ່າຂະໜາດຂອງຮີໂມໂກລບິນ ປະລິມານຂອງຮີໂມໂກລບິນ ແລະ ຮີມາໂຕຄຣິດ. ສະນັ້ນ ຂ້າພະເຈົ້າຢາກໃຫ້ທຸກທ່ານເອົາສະໄລນີ້ເປັນບ່ອນອີງຊື່ໆເນາະ ວ່າໂດຍທົ່ວໄປແລ້ວ ພວກເຮົາໃຊ້ໂຕເລກສ່ຳໃດເພື່ອມາປະເມີນເນາະ ວ່າຄົນຜູ້ນີ້ຂາດທາດເຫຼັກຫຼືບໍ່ເນາະ ມັນຢູ່ລະດັບໃດ. ຄື ຫຼືວ່າໃນຂະໜາດຂອງ erythrocyte morphology ນີ້ແມ່ນພວກເຮົາຈະເບິ່ງວ່າຂະໜາດຂອງເມັດເລືອດແດງ ເວລາເຮົາສ່ອງກ້ອງຈຸລະທັດ ມັນໃຫຍ່ມັນນ້ອຍສ່ຳໃດເນາະ. ຄືກັນກັບຄ່າຂອງຮີໂມໂກລບິນນີ້ ອັນນີ້ມັນຈະບໍ່ຕົກຈົນຮອດທ່ານ ຢູ່ຂວາມືສຸດ ທ່ານເຫັນບໍ່? ໄລຍະສຸດທ້າຍຂອງການຂາດທາດເຫຼັກຈົນເປັນເລືອດຈາງເນາະ ແລະ ຄືກັນກັບຂະໜາດຂອງເມັດເລືອດແດງຄືກັນ ມັນຈະຢູ່ໃນໄລຍະປົກກະຕິເນາະ ຕັ້ງແຕ່ເລີ່ມຂາດທາດເຫຼັກເນາະ ແລ້ວກະສີມັນກະງາມຄືເກົ່າ ຈົນຮອດເປັນໄລຍະເປັນເລືອດຈາງໄປແລ້ວເນາະ ສີມັນກະຈາງ ຂະໜາດເມັດເລືອດແດງກະນ້ອຍ ຈົນໄລຍະທີສີ່ຈຶ່ງຮູ້. ອັນນີ້ຂ້າພະເຈົ້າເວົ້າວ່າ ຢາກເວົ້າ ຄິດວ່າສິ່ງໜຶ່ງທີ່ຢາກເສີມໃຫ້ທຸກທ່ານ ຄືສະໄລໂຕນີ້ເນາະ ໃຫ້ເຮົາຕັ້ງຄຳຖາມໃນໃຈວ່າ ພວກເຮົາໃຊ້ຄ່າເນາະ ເພື່ອຕັດສິນວ່າຄົນຜູ້ໜຶ່ງເປັນຂາດທາດເຫຼັກຫຼືບໍ່ເນາະ. ໂດຍສະເພາະ ອັນນີ້ແມ່ນເບິ່ງສະເພາະ ferritin ເນາະ ພວກເຮົາໄດ້ນຳສະເໜີເນາະ ບົດສຶກສາໂຕນີ້ຢູ່ໃນວາລະສານ Lancet ປີ 2021 ເນາະ. ເຊິ່ງວ່າພວກເຮົາມາເບິ່ງຄ່າຂອງຮີໂມໂກລບິນຢູ່ ແລະກະເບິ່ງຄ່າຂອງ transferrin receptor ແລະ ຫຼັງຈາກທີ່ວ່າມີສອງໂຕນີ້ແລ້ວ ພວກເຮົາມາທຽບເນາະ hemoglobin ເສຍກັບ transferrin receptor ແລ້ວກໍທຽບກັບຄືນ transferrin receptor ທຽບໃສ່ hemoglobin ແລ້ວມາເບິ່ງວ່າຈຸດໃດເນາະທີ່ເປັນຈຸດຕັດເນາະ ທີ່ເອີ້ນວ່າຄົນຜູ້ນີ້ເລີ່ມຂາດທາດເຫຼັກແລ້ວ. ແລ້ວເຂົາເຈົ້າເຮັດຈັ່ງຊີ້ເນາະ ຢູ່ໃນການກວດເດັກນ້ອຍ ແລ້ວກໍກວດແມ່ຍິງໄວຈະເລີນພັນທີ່ບໍ່ໄດ້ຖືພາ. ແລະ ສິ່ງທີ່ພວກເຮົາເຫັນເນາະ ອັນໜຶ່ງທີ່ວ່າຂ້າພະເຈົ້າຢາກລືມຄືນເນາະ ທາງອົງການອະນາໄມໂລກ ຫຼືວ່າ WHO ປົກກະຕິແລ້ວຈະມີການນຳໃຊ້ຈຸດຕັດເນາະ ຢູ່ທີ່ 12 ໄມໂຄຣແກຣມຕໍ່ລິດເນາະ ຂອງສະເພາະຄ່າ ferritin ເນາະ ເພື່ອຊອກວ່າຄົນຜູ້ນັ້ນຂາດທາດເຫຼັກບໍ່ໃນເດັກນ້ອຍ ແລະ ສຳລັບແມ່ຍິງທີ່ວ່າໄວຈະເລີນພັນແຕ່ບໍ່ໄດ້ຖືພາ ແມ່ນ 15 ໄມໂຄຣແກຣມຕໍ່ລິດເນາະ ເພື່ອເບິ່ງວ່າເຂົາເຈົ້າຂາດທາດເຫຼັກຫຼືບໍ່. ແລະ ສິ່ງທີ່ພວກເຮົາຄົ້ນພົບກໍຄື ເວລາທີ່ພວກເຮົາມີການວາງຕົວເລກສະຖິຕິເນາະ ຕົວນີ້ຢູ່ເທິງເສັ້ນກຣາຟເນາະ ເມື່ອທຽບ hemoglobin ກັບ ferritin ແລ້ວກະໃນເດັກນ້ອຍ ແລ້ວກະແມ່ຍິງໄວຈະເລີນພັນທີ່ບໍ່ໄດ້ຖືພາ ກໍຄືວ່າຈຸດເນາະທີ່ວ່າມັນຕັດນີ້ເນາະ ມັນຈະເກີດຂຶ້ນຢູ່ໃນລະດັບທີ່ວ່າແຕກຕ່າງກັນເນາະ ຢູ່ໃນຕົວເລກຂອງ ferritin ທີ່ປົກກະຕິພວກເຮົາເຄີຍໃຊ້ ຄືກັນຈັ່ງຊີ້ ຄືເດັກນ້ອຍເນາະ ສຳລັບຄ່າຂອງ hemoglobin ແລະ transferrin receptor ພວກເຮົາເຫັນໄດ້ເລີຍວ່າ ຄ່າຂອງມັນຈະຢູ່ທີ່ປະມານ 20 ໄມໂຄຣແກຣມຕໍ່ລິດເນາະ ທຽບໃສ່ກັບ ferritin ເຊິ່ງໝາຍຄວາມວ່າພວກເຮົາໃຊ້ຕົວເລກທີ່ຜ່ານມາຫັ້ນຕ່ຳໂພດເນາະ. ຖ້າສົມມຸດວ່າເດັກນ້ອຍຕ້ອງມີຄ່າ ferritin 12.5 ເພື່ອປະເມີນວ່າຄົນຄົນນັ້ນຂາດທາດເຫຼັກເນາະ ກໍສະແດງວ່າຫຍັງ? ພວກເຮົາຄວນຈະເພີ່ມຄ່າໂຕນີ້ເປັນ 20 ໄມໂຄຣແກຣມຕໍ່ລິດ ສະແດງວ່າພວກເຮົາອາດຈະມີເດັກນ້ອຍທີ່ຂາດທາດເຫຼັກຫຼາຍກວ່າທີ່ພວກເຮົາເຫັນກໍມີເນາະ. ແລ້ວບັດນີ້ເວລາພວກເຮົາໄປເບິ່ງແມ່ຍິງທີ່ຢູ່ໃນໄວຈະເລີນພັນທີ່ບໍ່ໄດ້ຖືພາອີກເທື່ອໜຶ່ງ ພວກເຮົາກໍເຫັນເລີຍວ່າຈຸດຕັດເນາະ ຈຸດປ່ຽນວ່າຊັ້ນຊະເນາະ ຂອງຄ່າເສັ້ນກຣາຟຕົວນີ້ເນາະ ມັນເກີດຂຶ້ນຢູ່ໃນໄລຍະທີ່ມີ ferritin ປະມານ 25 ໄມໂຄຣແກຣມຕໍ່ລິດ. ສະນັ້ນ ແຕ່ວ່າຕົວເລກປັດຈຸບັນພວກເຮົາໃຊ້ແມ່ນ 15 ferritin 15 ໄມໂຄຣແກຣມຕໍ່ລິດ. ແຕ່ວ່າຖ້າເຮົາເພີ່ມຕົວນີ້ເປັນ 25 ໝາຍຄວາມວ່າຈັ່ງໃດ? ກໍຈະມີຄົນຂາດທາດເຫຼັກຫຼາຍກວ່າທີ່ພວກເຮົາຮູ້ຢູ່ໃນປະເທດພວກເຮົາ ຕາມທີ່ພວກເຮົາເກັບກຳໄວ້. ບັດນີ້ອີກອັນ ຂ້າພະເຈົ້າຂໍບອກເລີຍວ່າ ຍັງບໍ່ມີເນາະ ຕົວເລກທາງຫ້ອງວິໄຈໃດທີ່ວ່າ ວິໄຈໃດວິໄຈໜຶ່ງທີ່ບອກວ່າ ທີ່ສາມາດສະໜອງຕົວເລກທີ່ວ່າໜ້າເຊື່ອຖືໄດ້ພຽງຕົວເລກດຽວເນາະ ວ່າມີການຂາດທາດເຫຼັກຢູ່ໃນຮ່າງກາຍຄົນຫຼາຍໜ້ອຍສ່ຳໃດ. ສະນັ້ນພວກເຮົາຕ້ອງມີວິທີການກວດຫຼາຍໆອັນເນາະ ເຊິ່ງວ່າວິທີການທີ່ວ່າດີໜຶ່ງ ແມ່ນວິທີການທີ່ນຳໃຊ້ຮູບແບບຂອງ ferritin ເຊິ່ງພວກເຮົາຈະໄປເບິ່ງຄ່າ FT ຄ່າ TSAT ແລະກະຄ່າ EP ເນາະ. ພວກເຮົາຈະເບິ່ງ ferritin ຫຼືບາງຄົນມັກໄປເບິ່ງຂະໜາດຂອງເມັດເລືອດແດງ ພວກເຮົາເອີ້ນວ່າ MCV ພວກເຮົາກໍຈະໄປກວດໃຊ້ການຄ່າຂອງ MCV ຄ່າ TSAT ແລະກະຄ່າ EP ນຳເນາະ. ແລະອີກວິທີການກວດໜຶ່ງ ພວກເຮົາໃຊ້ການກວດທາດເຫຼັກຂອງຮ່າງກາຍ ເຊິ່ງພວກເຮົາຈະໄປເບິ່ງຄ່າ ferritin ແລະກະ transferrin receptor ເຊິ່ງວິທີທີສາມນີ້ເປັນວິທີທີ່ໃຊ້ຫຼາຍທີ່ສຸດຢູ່ໃນພາກສະໜາມການສຶກສາວິໄຈພາກສະໜາມ. ແຕ່ວ່ານອກຈາກນີ້ແລ້ວຍັງມີວາລະສານທີ່ໄດ້ມີການເຜີຍແຜ່ຢູ່ໃນປີ 2005 ໂດຍ May ແລະກະເພື່ອນຜູ້ອື່ນໆ May et al ເນາະ ວ່າເວລາທີ່ວ່າບໍ່ມີຄວາມສາມາດໃນການວັດແທກເນາະ ໂຕຊີ້ວັດທາງຊີວະພາບຫຼາຍໆອັນ ນອກຈາກເຮໂມໂກລບິນແລ້ວ ພວກເຮົາເຫັນວ່າວິທີການກວດຄ່າຂອງເຮໂມໂກລບິນ ແລະ ເຟີຣິຕິນນີ້ກະພໍຮັບໄດ້ ຫຼືວ່າຍອມຮັບໄດ້ໃນການກວດຫາ ຫຼືວ່າການກວດຫາຄ່າຂອງທາດເຫຼັກ ຫຼືວ່າພວກເຮົາຢາກເຮັດມາດຕະການທາງສາທາລະນະສຸກກ່ຽວກັບທາດເຫຼັກ ພວກເຮົາກະໃຊ້ການກວດຄ່າຂອງເຮໂມໂກລບິນ ແລະ ເຟີຣິຕິນໄດ້ ໂດຍສະເພາະໃນເວລາທີ່ວ່າຖ້າທ່ານວ່າມີຂໍ້ຈຳກັດໃນເລື່ອງຂອງການໃຊ້ຄ່າກວດອື່ນໆເນາະ ຄືວ່າເປັນເຟີຣິຕິນບໍ TSAT ບໍ ຫຼືວ່າ transferrin receptor ເນາະ ໃນກໍລະນີຈັ່ງຊັ້ນ ທ່ານໃຊ້ໂຕເຮໂມໂກລບິນກັບເຟີຣິຕິນກະໄດ້ເນາະ ກະພຽງພໍເນາະ. ແຕ່ວ່າບັດນີ້ຂໍເວົ້າໃຫ້ມັນສະຫຼັບຊັບຊ້ອນຂຶ້ນຕື່ມອີກໜ້ອຍໜຶ່ງເນາະ ເພີ່ມບັນຫາເຂົ້າມາໜ້ອຍໜຶ່ງເນາະ. ສຳລັບທາດເຫຼັກນີ້ ມັນມີຄວາມສະຫຼັບຊັບຊ້ອນຫຼາຍ ເວລາເຮົາປະເມີນມັນ ເພາະມັນມີຫຼາຍໆປັດໄຈໃນຮ່າງກາຍຂອງຄົນເຮົາທີ່ກະທົບການຕີຄວາມໝາຍຂອງທາດເຫຼັກໃນຮ່າງກາຍ. ເຊິ່ງຂ້າພະເຈົ້ານີ້ກະໄດ້ມີການລຽງອອກມາເນາະ ວ່າອັນໃດແດ່ທີ່ຈະມີຜົນກະທົບຂອງການຕີຄວາມໝາຍທາດເຫຼັກໃນຮ່າງກາຍ ບໍ່ວ່າຈະເປັນອາຍຸ, ເພດ, ເຊື້ອສາຍພັນເນາະ ຄົນເຮົາເນາະ, ຄວາມສູງຂອງລະດັບໜ້ານ້ຳທະເລເນາະ ຫຼືວ່າການສູບຢາ, ການຖືພາ ຫຼືວ່າການມີພະຍາດຊຳເຮື້ອ ຫຼືພະຍາດຕິດຕໍ່ອື່ນໆ, ການບໍລິໂພກເຫຼົ້າ ແລະກະການໃຊ້ຢາຄຸມກຳເນີດຕ່າງໆ ແນ່ນອນຈະມີຜົນກະທົບຕໍ່ກັບລະດັບຂອງທາດເຫຼັກໃນຮ່າງກາຍ. ເຊິ່ງຖ້າທ່ານມີຂໍ້ມູນພວກນີ້ ມັນຈະຊ່ອຍໃຫ້ທ່ານຕີຄວາມໝາຍຂອງການກວດເນາະ ທາດເຫຼັກໃນຮ່າງກາຍໄດ້ ແລ້ວກໍຊ່ອຍທ່ານປັບເນາະ ຄ່າຂອງໄບໂອມາກເກີ ຫຼືຄ່າການກວດທາງດ້ານຊີວະພາບຕ່າງໆ. ສະນັ້ນ ຂ້າພະເຈົ້າຈະນຳສະເໜີຢູ່ໃນສະໄລຕໍ່ໆໄປໃຫ້ທ່ານໄດ້ເບິ່ງນຳກັນ. ຄືໃນໂຕນີ້ເນາະ ພາບຊ້າຍຂວາທາງເທິງສຸດເນາະ ພວກເຮົາມາເບິ່ງຄ່າຂອງຮີໂມໂກລບິນ ແລະພວກເຮົາມາເບິ່ງຮີໂມໂກລບິນຢູ່ເທິງແກນເນາະ ແກນ X ແລະກະແກນ Y ແລ້ວພວກເຮົາເຫັນໄດ້ເລີຍວ່າ ຕັ້ງແຕ່ອາຍຸຂອງຄົນທີ່ວ່າເກີດຕັ້ງແຕ່ 0 ປີ ຈົນຮອດປະມານ 11 ປີເນາະ ຂອງຄົນນີ້ເນາະ ລະດັບຂອງຮີໂມໂກລບິນນີ້ເພີ່ມຂຶ້ນເລື້ອຍໆ ແລະອັນນີ້ບໍ່ແຕກຕ່າງກັນເລີຍລະຫວ່າງຍິງກັບຊາຍເນາະ ລະດັບຂອງຮີໂມໂກລບິນສ່ຳກັນຈົນຮອດປະມານ 11 ປີ ແຕ່ວ່າຈົນຮອດໄວທີ່ເອີ້ນເປັນເລີ່ມແຕກໜຸ່ມແຕກສາວເນາະ ພວກເຮົາເລີ່ມເຫັນມີຄວາມແຕກຕ່າງກັນເກີດຂຶ້ນລະຫວ່າງຍິງກັບຊາຍ ເຊິ່ງພວກເຮົາເຫັນໄດ້ເລີຍວ່າຕົວເລກຂອງຮີໂມໂກລບິນຜູ້ຊາຍຈະເພີ່ມຂຶ້ນເລື້ອຍໆເນາະ ຈົນຮອດອາຍຸ 15 ປີ ແລະຫຼັງຈາກນັ້ນມັນກໍຈະ ແລ້ວກະຫຼຸດລົງເນາະ ແລ້ວກະບໍ່ແມ່ນຫຼຸດລົງເນາະ ມັນກະຈະຄົງໂຕເນາະ ຈົນຮອດບັ້ນປາຍຊີວິດ. ແຕ່ວ່າສຳລັບແມ່ຍິງແລ້ວເນາະ ພວກເຮົາເຫັນໄດ້ເລີຍວ່າຫຼັງຈາກເລີ່ມແຕກໜຸ່ມແຕກສາວເນາະ ແລ້ວກະເລີ່ມເປັນປະຈຳເດືອນເນາະ ລະດັບຂອງຮີໂມໂກລບິນບໍ່ໄດ້ຂຶ້ນສູງຫຼາຍ ແລ້ວກະຄົງໂຕຈົນຮອດໄລຍະໄວທອງຂອງແມ່ຍິງເນາະ ແຕ່ວ່າກໍຈະບໍ່ມີການເພີ່ມຂຶ້ນໃນຮອດລະດັບດຽວກັບຂອງຜູ້ຊາຍເລີຍເນາະ ລະດັບຂອງຮີໂມໂກລບິນໃນຮ່າງກາຍ. ລາຄາຂອງ EP ຄືກັນ ຫຼືວ່າ transferrin saturation TIBC ຫຼືວ່າເຊຣັມເຫຼັກເນາະ ພວກເຮົາກໍຈະເຫັນໄດ້ເລີຍວ່າມັນມີທ່າອ່ຽງຄືກັນ. ສະນັ້ນແນ່ນອນເພດເນາະ ມີຜົນກະທົບ ແລະກະອາຍຸມີຜົນກະທົບຕໍ່ການຕີຄວາມໝາຍທາດເຫຼັກໃນຮ່າງກາຍ. ບັດນີ້ລະດັບຂອງໜ້ານ້ຳທະເລຂອງປະເທດນັ້ນໆ ສະນັ້ນອີງຕາມລະດັບຂອງໜ້ານ້ຳທະເລເນາະ ທ່ານຈະເຫັນໄດ້ເຖິງຜົນກະທົບຂອງຄ່າຮີໂມໂກລບິນເນາະ. ຖ້າສົມມຸດວ່າທ່ານກຳລັງສຶກສາຄົ້ນຄວ້າວິໄຈຢູ່ໃນເຂດທີ່ມີເນື້ອທີ່ທີ່ຢູ່ໃນລະດັບຂອງປະມານ 1,000 ແມັດ ສູງກວ່າລະດັບໜ້ານ້ຳທະເລເນາະ ທ່ານຈະສາມາດເດົາໄດ້ເລີຍເນາະວ່າຕົວເລກຂອງຄ່າຂອງຮີໂມໂກລບິນທີ່ແທກໄດ້ຈະສູງກວ່າປົກກະຕິສອງຈຸດເນາະ ເມື່ອທຽບກັບເວລາທີ່ພວກເຮົາຢູ່ບ່ອນທີ່ຕ່ຳກວ່ານັ້ນ 1,000 ແມັດເນາະ. ສະນັ້ນເວລາທີ່ພວກເຮົາຢາກວັດແທກເນາະວ່າ ໂອ້ ຕົວເລກຄ່າຂາດທາດເຫຼັກນີ້ມັນຢູ່ເທົ່າໃດ ເຮົາຕ້ອງເບິ່ງນຳວ່າເຮົາຢູ່ສູງຈາກໜ້ານ້ຳທະເລເທົ່າໃດເນາະ. ຖ້າສົມມຸດເຮົາຢູ່ໃນລະດັບ 1,000 ແມັດ ມັນຈະຕ້ອງໄດ້ເພີ່ມເຂົ້າໄປອີກເປັນ 2 ແກຣມຕໍ່ລິດ ຫຼືວ່າເດຊິລິດເນາະ ຫຼືວ່າ 0.2 ແກຣມຕໍ່ເດຊິລິດ ເຊິ່ງວ່າແຮງຂຶ້ນສູງ ທ່ານກໍຕ້ອງໄດ້ບວກຄ່າຕົວນີ້ຂຶ້ນໄປ. ແລະນີ້ການສູບຢາເນາະ ກໍເປັນອີກອັນໜຶ່ງທີ່ມີຜົນກະທົບຕໍ່ຮີໂມໂກລບິນ. ຖ້າຫາກວ່າຄົນເຈັບຜູ້ນັ້ນສູບຢາປະມານເຄິ່ງຊອງ ຫຼືວ່າໜຶ່ງຊອງເນາະ ທ່ານຕ້ອງໄດ້ເພີ່ມຄ່າຮີໂມໂກລບິນສາມ ຖ້າສົມມຸດໜຶ່ງຫາສອງຊອງກໍເພີ່ມຫ້າ ຫຼາຍກວ່າສອງຊອງກໍເຈັດເນາະ. ອັນນີ້ກໍເປັນປະໂຫຍດທີ່ເຮົາຕ້ອງຈື່ມ້ຽນເນາະ. ແລະນອກຈາກນີ້ແລ້ວ ພວກເຮົາເບິ່ງຈຸດຕັດເນາະ ຂອງຄ່າທີ່ພວກເຮົາເບິ່ງວ່າອັນໃດໄດ້ເປັນພະຍາດເລືອດຈາງເນາະ. ສຳລັບອັນນີ້ເຮົາກໍແບ່ງຕາມອາຍຸ ຕາມເພດເນາະ ແລ້ວພວກເຮົາກໍຈະມີຈຸດຕັດທີ່ແຕກຕ່າງກັນວ່າຜູ້ໃດເປັນຄ່າໂຕນີ້ແລ້ວຈະຖືວ່າເປັນເລືອດຈາງເນາະ. ຢູ່ໃນລິງນີ້ ພວກເຮົາມາເບິ່ງຂອງລະດັບຂອງເຟີຣິທິນຢູ່ໃນເສັ້ນ Y ແລະກະອາຍຸຢູ່ໃນແກນ X ເນາະ ແລະພວກເຮົາຈະເຫັນໄດ້ວ່າຢູ່ໃນນີ້ຫັ້ນ ໂດຍສະເພາະແມ່ນເດັກນ້ອຍທີ່ວ່າເກີດມາປົກກະຕິ ຈະມີລະດັບຂອງເຟີຣິທິນທີ່ປົກກະຕິ ແລະກະຈະເພີ່ມຂຶ້ນເວລາອາຍຸຮອດ 1 ເດືອນເນາະ. ແຕ່ວ່າເວລາອາຍຸ 1 ຫາ 6 ເດືອນ ເດັກນ້ອຍນີ້ເນາະ ຈະໄດ້ທາດເຫຼັກທັງໝົດເນາະ ມາຈາກເຟີຣິທິນ ຫຼືວ່າເຫຼັກສະສົມ. ສະນັ້ນອາຍຸ 1 ຫາ 6 ເດືອນເນາະ ລະດັບຂອງເຟີຣິທິນຈະຫຼຸດລົງ ແລະ ຕົວເລກຂອງມັນຈະຄ່ອຍໆຫຼຸດລົງ ແລ້ວກໍຂຶ້ນນຳວ່າ ຕາມເພດ ຕາມອາຍຸນຳເນາະ ເວລາທີ່ວ່າໃຫຍ່ຂຶ້ນໄປແລ້ວເນາະ ຄ່າຂອງ ferritin ຈະແຕກຕ່າງກັນ ໂດຍສະເພາະແມ່ຍິງຈະຕ່າງຍ້ອນມີປະຈຳເດືອນ. ອີກອັນໜຶ່ງທີ່ຂ້າພະເຈົ້າຢາກເວົ້າໃນທີ່ນີ້ກໍຄືວ່າ ferritin ແມ່ນຢູ່ແກນ Y ແລ້ວກໍຄ່າຂອງໄລຍະການຕັ້ງຖືພາ ຕັ້ງຄັນເນາະ ອາຍຸຖືພາເນາະ ແມ່ນແກນ Y ເນາະ ເຊິ່ງວ່າລະດັບຂອງ ferritin ນີ້ມັນຄ່ອຍໆເພີ່ມຂຶ້ນຕາມໄລຍະເວລາຂອງການຕັ້ງຄັນ ຫຼືວ່າຖືພາ. ສະນັ້ນ ຖ້າວ່າມີເດັກທີ່ວ່າເກີດກ່ອນອາຍຸ ເກີດກ່ອນກຳນົດເນາະ ເຂົາເຈົ້າຈະມີເຫຼັກສະສົມໜ້ອຍ ເພາະວ່າເຫຼັກມັນຈະສະສົມຫຼາຍຂຶ້ນຕາມເວລາຂອງການຖືພາ ໂດຍສະເພາະ ເຮົາຈະເຫັນໄດ້ເລີຍວ່າມັນຈະມີຜົນກະທົບຕໍ່ກັບ 6 ເດືອນທຳອິດຂອງເດັກນ້ອຍ ເພາະວ່າເຂົາເຈົ້າໃຊ້ທາດເຫຼັກຈາກເຫຼັກສະສົມໃນຮ່າງກາຍ ດັ່ງນັ້ນມັນຈະມີຜົນກະທົບຕໍ່ເຂົາເຈົ້າໃນ 6 ເດືອນທຳອິດໃນການໃຊ້ຊີວິດ. ແລ້ວວັນນີ້ຂ້າພະເຈົ້າກໍເລີຍມາສັງລວມເນາະວ່າ ປະເພດເລືອດຈາງຕ່າງໆເນາະ ແລະ ມັນມີຜົນກະທົບຕໍ່ໂຕຊີ້ວັດທີ່ກ່ຽວຂ້ອງກັບທາດເຫຼັກແນວໃດເນາະ. ເຊິ່ງຟາກຊ້າຍມືນີ້ແມ່ນພະຍາດເລືອດຈາງຫຼາຍໆແບບເນາະ ມີພະຍາດເລືອດຈາງແບບຂາດທາດເຫຼັກ ຫຼືວ່າມາຈາກພະຍາດຊຳເຮື້ອອື່ນ ຫຼືວ່າເປັນພະຍາດເລືອດຈາງແບບ megaloblastic ແບບ thalassemia ແລະກະ hemolytic ແລະກະມີໂຕຊີ້ວັດທາງດ້ານຊີວະພາບ ຫຼືວ່າ biomarker ອື່ນໆ ຢູ່ຂວາມື ຢູ່ທາງແກນຂວາມືທາງນອນເນາະ. ເວລາທ່ານຈະໄດ້ເຫັນເລີຍວ່າມັນມີຄ່າແນວໃດ ຄືສົມມຸດວ່າການເປັນພະຍາດເລືອດຈາງແບບຂາດທາດເຫຼັກນີ້ມັນເປັນແນວໃດ ຫຼືວ່າມັນເປັນການເປັນພະຍາດເລືອດຈາງຈາກພະຍາດຊຳເຮື້ອອື່ນໆ ແລະທ່ານຈະເຫັນໄດ້ເລີຍວ່າຄ່າ ferritin ນີ້ເປັນປະໂຫຍດຫຼາຍໃນການໄຈ້ແຍກ ແລະກະຕີຄວາມໝາຍວ່າເຂົາເຈົ້າຂາດທາດເຫຼັກບໍ ຫຼືວ່າເຂົາເຈົ້າເປັນພະຍາດເລືອດຈາງຈາກພະຍາດຊຳເຮື້ອອື່ນໆ ເພາະວ່າຄ່າ ferritin ນີ້ຈະຕ່ຳເນາະ ເວລາຂາດທາດເຫຼັກ ແລະເປັນພະຍາດເລືອດຈາງ ແຕ່ຄ່າ ferritin ນີ້ສູງ ແຕ່ເວລາທີ່ເປັນພະຍາດເລືອດຈາງ ແຕ່ມາຈາກພະຍາດຊຳເຮື້ອອື່ນໆເນາະ. ສະນັ້ນທ່ານຈະເຫັນໄດ້ເລີຍ ຄືມາເບິ່ງຄ່າ hemoglobin ນີ້ ບໍ່ມີປະໂຫຍດຫຍັງເລີຍ ຊ່ອຍຫຍັງບໍ່ໄດ້ເລີຍ ໃນການໄຈ້ແຍກວ່າເປັນພະຍາດເລືອດຈາງປະເພດໃດແດ່ເນາະ. ເພາະວ່າຫຍັງ? ຄ່າຂອງ hemoglobin ນີ້ຕ່ຳໝົດເລີຍ ສຳລັບການເປັນພະຍາດເລືອດຈາງເນາະ. ສະນັ້ນເຮົາບໍ່ຮູ້ເລີຍວ່າເປັນພະຍາດເລືອດຈາງແບບໃດ ຄືກັບ hematocrit ຄືກັນ. ສະນັ້ນອັນນີ້ເປັນໜຶ່ງທີ່ວ່າພວກເຮົາຕ້ອງໄດ້ຄິດພິຈາລະນາວ່າໂຕຊີ້ວັດທາງດ້ານຊີວະພາບໂຕໃດທີ່ມັນເປັນປະໂຫຍດກັບເຮົາ ອີງຕາມປະເພດຂອງພະຍາດເລືອດຈາງທີ່ເຮົາສົງໄສ. ບັດນີ້ຂ້າພະເຈົ້າຢາກເວົ້າອີກອັນໜຶ່ງເນາະ ກ່ຽວກັບລະດັບຂອງການອັກເສບໃນຮ່າງກາຍ ແບບວ່າຂໍເວົ້າໄວໆເນາະ ເພາະວ່າຄືຂ້າພະເຈົ້າເວົ້າກ່ອນໜ້ານີ້ຫັ້ນແຫຼະ ໂຕຊີ້ວັດທາງດ້ານຊີວະພາບນີ້ບາງເທື່ອເນາະ ມັນກະມີການເກີດຂຶ້ນເວລາທີ່ວ່າມີການສັງເຄາະໂປຣຕີນໃນຮ່າງກາຍ. ສະນັ້ນເວລາທີ່ພວກເຮົາເບິ່ງຄ່າຂອງ iron ຫຼືວ່າເຫຼັກໃນຮ່າງກາຍນະ ພວກເຮົາຕ້ອງໄດ້ມີການເບິ່ງຢ່າງໜ້ອຍໜຶ່ງ ຫຼື ສອງໂຕຊີ້ວັດອື່ນໆ ທີ່ບອກວ່າຮ່າງກາຍມີການອັກເສບຫຼືບໍ່. ໂດຍປົກກະຕິພວກເຮົາຈະໃຊ້ AGP ເຊິ່ງເປັນໂປຣຕີນຊະນິດໜຶ່ງ ທີ່ຮ່າງກາຍສັງເຄາະເວລາທີ່ວ່າຮ່າງກາຍເກີດອາການອັກເສບ ຫຼືວ່າໂປຣຕີນຊະນິດ CRP ເນາະ. ແລະເວລາທີ່ພວກເຮົາເບິ່ງໃນສະໄລໂຕນີ້ ພວກເຮົາຈະເຫັນໄດ້ເລີຍວ່າການເກີດການອັກເສບນີ້ ມັນກະທົບໂຕຊີ້ວັດທາງດ້ານທາງຊີວະພາບກ່ຽວຂອງເຫຼັກແນວໃດແດ່. ເຮົາມາເບິ່ງ ferritin ໂຕຢູ່ລຸ່ມສຸດເລີຍ ພວກເຮົາຈະເຫັນໄດ້ເລີຍວ່າຢູ່ໃນນີ້ນັ້ນ ຄ່າຂອງ ferritin ນີ້ໄດ້ຮັບຜົນກະທົບທັນທີເລີຍເນາະ. ພາຍໃນ 8 ຊົ່ວໂມງນີ້ ຄ່າຂອງ ferritin ນີ້ກະທົບທັນທີເລີຍ ຖ້າຫາກວ່າມີການເກີດການອັກເສບໃນຮ່າງກາຍເນາະ ມັນຈະສູງຂຶ້ນໄປຄຽງຄູ່ກັບການເພີ່ມຂອງຄ່າ CRP ຫຼື ໂປຣຕີນ CRP ໃນຮ່າງກາຍເນາະ ແລະ ferritin ຈະເພີ່ມຂຶ້ນເນາະ 30 ຫາ 100% ຫຼືກະທັ່ງຫຼາຍກວ່ານັ້ນ ຖ້າວ່າ CRP ເພີ່ມຂຶ້ນ. ເວົ້າງ່າຍໆ ferritin ນີ້ມັນບອບບາງ ຫຼືວ່າລະອຽດອ່ອນຫຼາຍຕໍ່ການເພີ່ມ ເວລາມີການອັກເສບໃນຮ່າງກາຍ. ຖ້າເຮົາມາເບິ່ງໂຕ transferrin receptor ຫຼືວ່າໂຕຮັບ receptor ມີຜົນກະທົບຢູ່ ແຕ່ວ່າມັນຈະຊ້າກ່ອນເນາະ ມັນຈະເກີດຂຶ້ນພາຍໃນ 24 ຊົ່ວໂມງ ບໍ່ແມ່ນ 8 ຊົ່ວໂມງທຳອິດເນາະ ມັນຈະເກີດຂຶ້ນຫຼັງຈາກພາຍໃນ 24 ຊົ່ວໂມງ ແລະ ຕົວເລກຂອງ transferrin receptor ຈະຫຼຸດລົງເນາະ ປະມານ 30 ຫາ 50% ເນາະ ແຕ່ຍັງບໍ່ໄວຄືກັບ ferritin ເນາະ. ຄືກັນກັບ hemoglobin ແລະ hematocrit ຄືກັນເນາະ ມັນຈະມີເນາະຜົນກະທົບ ແຕ່ວ່າຊ້າ ຫຼືວ່າບໍ່ມີຜົນກະທົບເລີຍເນາະ ແລະ ມັນອາດຈະຕົກເນາະ ອາດຈະຊື່ໆໄດ໋ 20 ຫາ 30% ແຕ່ກໍຍັງບໍ່ຕົກຫຼາຍສ່ຳກັບຄ່າຂອງ ferritin. ບັດນີ້ເວລາທີ່ພວກເຮົາປະເມີນ ຫຼືວ່າພວກເຮົາພະຍາຍາມຊອກຫາວິທີໃນການປະເມີນວ່າ ຍຸດທະວິທີ ຍຸດທະສາດໃນການປະເມີນ ເຮົາຊິໃຊ້ວິທີໃດ? ເຮົາຕ້ອງຮູ້ກ່ອນວ່າພວກເຮົາພະຍາຍາມຄັດກອງບໍ ຫຼືເຮົາພະຍາຍາມສັງເກດການເນາະ ເຝົ້າລະວັງເນາະ. ສະນັ້ນ ພວກ ໃນກໍລະນີທີ່ປະເທດທີ່ວ່າມີປະຊາກອນການເປັນພະຍາດເລືອດຈາງຕ່ຳກວ່າ 5% ນະ ພວກເຮົາໃຊ້ວິທີຄັດກອງຫາກຸ່ມຄວາມສ່ຽງສູງ ຈະມີປະສິດທິຜົນດີກວ່າວິທີເຝົ້າລະວັງ. ແຕ່ວ່າໃນກໍລະນີທີ່ມີພະຍາດເລືອດຈາງສູງກວ່າ 5% ໃນປະເທດເນາະ ເຊິ່ງມັນເປັນບັນຫາທີ່ເກີດຂຶ້ນໃນທົ່ວໂລກເນາະ ພວກເຮົາອາດຈະໃຊ້ວິທີການເຝົ້າລະວັງກຸ່ມປະຊາກອນຈະດີກ່ອນເນາະ. ບັດນີ້ຂໍເຕືອນຄວາມຊົງຈຳທຸກທ່ານອີກເທື່ອໜຶ່ງ ເວລາທີ່ພວກເຮົາປະເມີນຄ່າຂອງທາດເຫຼັກເນາະ ພວກເຮົາມີໂຕຊີ້ວັດຫຼາຍໆອັນ ຫຼືວ່າຄ່າຫຼາຍໆອັນທີ່ຈະໃຊ້ໃນການວັດແທກໄດ້ ແຕ່ພວກເຮົາຕ້ອງໄດ້ຄິດກ່ຽວກັບຂໍ້ຈຳກັດເຮົາເອງນຳ ວ່າເຮົາມີຫຍັງແດ່ ແລະ ຖ້າພວກເຮົາວັດແທກໂຕຊີ້ວັດຫຼາຍໆອັນພ້ອມກັນ ມັນຈະໜ້າເຊື່ອຖືຫຼາຍກວ່າວັດແທກແຕ່ໂຕດຽວ. ແລະ ນອກຈາກນີ້ກໍ ທ່ານຕ້ອງໄດ້ເຂົ້າໃຈເລື່ອງຂອງການເຜົາຜານພະລັງງານ ຫຼືວ່າພວກສານອາຫານໃນຮ່າງກາຍນຳ ແລະ ຜົນກະທົບຂອງມັນເນາະ ຕໍ່ກັບການປ່ຽນແປງຂອງຮ່າງກາຍຕ່າງໆຂອງແຕ່ລະຄົນກໍຈະບໍ່ຄືກັນ ເວລາທີ່ຮ່າງກາຍເຜົາຜານພະລັງງານ ແລະ ເຮົາຕ້ອງຮູ້ສະພາບເງື່ອນໄຂທີ່ວ່າທ່ານມີຢູ່ໃນການປະເມີນກ່ຽວກັບສະຖານະພາບທາງດ້ານໂພຊະນາການ ເຊັ່ນວ່າ ອັນນີ້ແມ່ນກຸ່ມປະຊາກອນທີ່ວ່າມີການບໍລິໂພກອາຫານທີ່ມີທາດເຫຼັກຕ່ຳ ແລະ ມີສານທີ່ວ່າສະກັດກັ້ນການດູດຊຶມທາດເຫຼັກບໍ່ ຫຼືວ່າມີການຂາດທາດເຫຼັກ ຈຸລະສານອາຫານອື່ນໆພ້ອມກັນຫຼືບໍ່ ແລະ ນອກຈາກນີ້ ການຕິດແມ່ທ້ອງເດ ມີບໍ່ ມີມາລາເຣຍ ຫຼື ພະຍາດອື່ນໆເດ ທ່ານຕ້ອງໄດ້ພິຈາລະນາຮ່ວມກັນ. ຂ້າພະເຈົ້າເຂົ້າໃຈເນາະວ່າພວກເຮົາບໍ່ມີເວລາຫຼາຍແລ້ວເນາະ ຄືຂ້າພະເຈົ້າເວົ້າຕອນຕົ້ນຫັ້ນແຫຼະ ສິ່ງທີ່ຂ້າພະເຈົ້າຢາກເຮັດຕອນນີ້ກໍຄືຢາກນຳສະເໜີບາງສະໄລເນາະ ກ່ຽວກັບຜົນກະທົບຕໍ່ການເຮັດວຽກຂອງຮ່າງກາຍ ເວລາທີ່ວ່າເຮົາຂາດທາດເຫຼັກເນາະ. ອັນນີ້ເທື່ອໜຶ່ງເນາະ ອັນນີ້ແມ່ນມາຈາກຜົນການຄົ້ນຄວ້າວິໄຈຂອງຂ້າພະເຈົ້າເນາະ. ສະນັ້ນແນ່ນອນ ຂ້າພະເຈົ້າຍິນດີທີ່ຈະຕອບຄຳຖາມກ່ຽວກັບປະເດັນນີ້ເນາະ ແລ້ວກໍເປີດງານສຳມະນາໃໝ່ຕໍ່ກັບເລື່ອງນັ້ນເລີຍກໍໄດ້ເນາະ ໃນໂອກາດໜ້າ. ແຕ່ວ່າຂ້າພະເຈົ້າຂໍອະທິບາຍສັ້ນໆເນາະ ໃຫ້ທ່ານໄດ້ຮູ້ວ່າມັນມີຜົນກະທົບແນວໃດຕໍ່ຮ່າງກາຍ. ພວກເຮົາຮູ້ແລ້ວເນາະວ່າການຂາດທາດເຫຼັກນີ້ ມັນຕິດພັນກັບບັນຫາການເຮັດໃຫ້ຮ່າງກາຍເຮົາບໍ່ມີຄວາມອຶດ ບໍ່ມີຄວາມທົນເນາະ ແລະກະແນ່ນອນມີຜົນກະທົບຕໍ່ກັບພູມຄຸ້ມກັນຂອງຮ່າງກາຍ ແລະກະແນ່ນອນມີຄວາມສ່ຽງຕໍ່ກັບການເດັກນ້ອຍເກີດມານ້ຳໜັກຕ່ຳກວ່າເກນ ແລະກະມີການເຮັດໃຫ້ມີບັນຫາໃນການເສຍຊີວິດເວລາເກີດລູກ, ກ່ອນເກີດລູກ ຫຼື ຫຼັງເກີດລູກເນາະ. ນອກຈາກນີ້ມີຜົນກະທົບທາງດ້ານລົບຕໍ່ກັບການເຜົາຜານພະລັງງານ ແລະກະການຄວບຄຸມອຸນຫະພູມໃນຮ່າງກາຍ ແລະ ມີຜົນກະທົບຕໍ່ກັບພຶດຕິກຳ ແລະ ການເຮັດວຽກຂອງສະໝອງ. ເຊິ່ງວ່າຂ້າພະເຈົ້າຈະຂໍເວົ້າປະເດັນນີ້ໃນປະເດັນສຸດທ້າຍຂອງມື້ນີ້. ແຕ່ວ່າກ່ອນໜ້ານີ້ ຂ້າພະເຈົ້າຢາກເວົ້າແບບໄວໆໃຫ້ທ່ານໄດ້ເຂົ້າໃຈນຳກັນວ່າ ທາດເຫຼັກນີ້ມີການນຳໃຊ້ທີ່ວ່າໃນລະດັບທີ່ບໍ່ຄືກັນໃນທົ່ວຮ່າງກາຍ, ເຊິ່ງວ່າພວກເຮົາສາມາດພົບທາດເຫຼັກໃນຫຼາຍໆບ່ອນໃນຮ່າງກາຍ, ເຊິ່ງວ່າຈະພົບສູງແມ່ນຢູ່ໃນສະໝອງ ແລະກະອີກບາງສ່ວນກໍຈະສູງເນາະ, ເຊິ່ງວ່າຢູ່ໃນສະໝອງນີ້ ມັນຈະຢູ່ໃນສ່ວນທີ່ເອີ້ນວ່າ basal ganglia ຫຼືວ່າ deep cerebellar nuclei ເນາະ, ເປັນສ່ວນຂອງສະໝອງເນາະ. ທ່ານໃດສົນໃຈໄປຊອກເບິ່ງວ່າມັນແມ່ນສ່ວນໃດເນາະ. ນອກຈາກນີ້ຢູ່ໃນເຊວເນາະ, ໃນເຊວທີ່ເອີ້ນວ່າ oligodendrocyte ບໍ່ cortical ເນາະ, hippocampal pyramidal cell ເນາະ ກໍຈະມີ ແລະກະ tanycyte ກໍຈະມີທາດເຫຼັກຫຼາຍ. ນອກຈາກນີ້ລະ ສິ່ງໜຶ່ງທີ່ໜ້າສົນໃຈຫຼາຍກໍຄືວ່າ ຍັງມີເນາະ ສ່ວນທີ່ເອີ້ນວ່າຫຼາຍໆສ່ວນໃນສະໝອງທີ່ວ່າມັນມີບາງສ່ວນທີ່ວ່າມີທາດເຫຼັກສູງ ແລະກະໃນສ່ວນທີ່ເອີ້ນວ່າເປັນຊ່ອງວ່າງຂອງໂດປາມີນເນາະ ແລະກະ tract ຂອງ GABA ທາງສົ່ງຂອງ GABA ເນາະ. ບາດນີ້ຂ້າພະເຈົ້າຂໍອະທິບາຍໜ້ອຍໜຶ່ງເນາະ ກ່ຽວກັບຕົວກະຈາຍສານປະສາດເນາະ ຫຼືເອີ້ນວ່າ neurotransmitter ເນາະ ເພາະວ່າມັນມີຄວາມສຳຄັນແນວໃດເນາະ? ມັນມີຄວາມສຳຄັນໃນການສ້າງ tryptophan ບໍ່ ຫຼືວ່າ serotonin ແລະລວມທັງການສັງເຄາະຈາກ tyrosine ມາເປັນໂດປາມີນເນາະ. ເຊິ່ງວ່າພວກເຮົາເຫັນໄດ້ເລີຍເນາະວ່າມີຜົນກະທົບຫຼາຍອັນເນາະ ທີ່ວ່າມາຈາກ serotonin ກັບໂດປາມີນ. Serotonin ນີ້ຈະຊ່ອຍໃຫ້ພວກເຮົາປະມວນຄວາມຊົງຈຳເກົ່າໆເນາະ, ການຈື່ຈຳ, ການນອນ, ອາລົມເນາະ. ສ່ວນໂດປາມີນນີ້ ພວກເຮົາຈະມາຄິດວ່າສ່ວນຫຼາຍມັນຈະເປັນໃນເລື່ອງຂອງການອອກກຳລັງ ເຄື່ອນໄຫວຮ່າງກາຍ, ຄວາມສຸກເນາະ, ຄວາມຮູ້ສຶກວ່າໄດ້ຮັບ ເວລາເຮົາໄດ້ຮັບຜົນຕອບແທນດີໆເນາະ ຈະມີຄວາມສຸກ. ບາດນີ້ທາດເຫຼັກນີ້ເນາະ ມັນຈະ ອັນນີ້ການສຶກສາຄົ້ນຄວ້າສັດເນາະ ເຫຼັກໃນສະໝອງນີ້ເນາະ ມັນຈະມີຜົນກະທົບຕໍ່ກັບ morphology ເນາະ ເວົ້າເຖິງໂຄງສ້າງຂອງສະໝອງ ຫຼືວ່າ myelination ໝາຍເຖິງ myelin ແມ່ນການສົ່ງກະແສໄຟຟ້າຢູ່ໃນສະໝອງເນາະ ແລະກະເລື່ອງຂອງການເຮັດວຽກຂອງສະໝອງເນາະ ເລື່ອງຂອງພະລັງງານໃນສະໝອງ ເພາະວ່າຖ້າສະໝອງໃຊ້ພະລັງງານຫຼາຍເນາະ ຖ້າຫາກວ່າຂາດທາດເຫຼັກ ມັນຈະເຮັດໃຫ້ສະໝອງໃຊ້ທາດເຫຼັກບໍ່ໄດ້ດີເນາະ. ຊ້ພະລັງງານບໍ່ໄດ້ດີ. ບັດນີ້ຂ້າພະເຈົ້າຢາກທົບທວນຄືນເນາະວ່າພວກເຮົາໄດ້ຄົ້ນພົບອີ່ຫຍັງແດ່ກ່ຽວກັບການຂາດທາດເຫຼັກຢູ່ໃນປະຊາກອນຂອງເດັກນ້ອຍ ແລະ ການເຕີບໂຕ ແລະ ພັດທະນາຂອງເຂົາເຈົ້າເນາະ ອີງຕາມແຕ່ລະໄລຍະຂອງເດັກນ້ອຍ ເຊິ່ງ ແລະ ກະຂອງຄົນໂດຍທົ່ວໄປເນາະ. ເຊິ່ງວ່າພວກເຮົາມີຫົວຂໍ້ ມີການສຶກສາຄົ້ນຄວ້າວິໄຈຫຼາຍຫົວຂໍ້ກ່ຽວກັບໂຕນີ້ ແຕ່ວ່າພວກເຮົາຄົ້ນພົບຄືກັນເລີຍ ກໍຄືວ່າຖ້າຫາກວ່າເດັກນ້ອຍທີ່ເປັນເດັກແດງ ເດັກນ້ອຍຂາດທາດເຫຼັກເນາະ ແບບເປັນພະຍາດເລືອດຈາງແບບຂາດທາດເຫຼັກ ເຂົາເຈົ້າຈະມີຄ່າການກວດເນາະ ມໍເຕີ ຫຼືວ່າການເໜັງຕີງເນາະ ຫຼືວ່າຄ່າການປະພຶດຂອງເຂົາເຈົ້າກໍຈະມີການແຕກຕ່າງຈາກເດັກນ້ອຍທີ່ວ່າມີທາດເຫຼັກຄົບຖ້ວນ ເຊັ່ນວ່າເຂົາເຈົ້າຈະຕິດພໍ່ຕິດແມ່ ບໍ່ມີຄວາມສຸກ ແລ້ວກໍເປັນຄົນທີ່ມັກລັງເລ ແລະ ນອກຈາກນີ້ແລ້ວຍັງມີການປ່ຽນແປງທາງດ້ານເອີ້ນວ່າປະສາດ ແລະກະຮ່າງກາຍ ຫຼືວ່າປະສາດສະລີລະວິທະຍາເນາະ ເຊິ່ງວ່າເກີດຈາກເດັກນ້ອຍທີ່ວ່າຂາດທາດເຫຼັກ ແລະ ເປັນພະຍາດເລືອດຈາງ. ການໃຫ້ອາຫານເສີມເນາະ ການສຶກສາເລື່ອງການໃຫ້ອາຫານເສີມ ພວກເຮົາເຫັນໄດ້ເລີຍວ່າມີຜົນການລາຍງານທີ່ວ່າແຕກຕ່າງກັນຢູ່ໃນຫຼາຍໆກຸ່ມ ຫຼັງຈາກທີ່ວ່າໄດ້ຮັບທາດເຫຼັກເສີມເນາະ. ສະນັ້ນການໃຫ້ທາດເຫຼັກເນາະ ເບິ່ງຄືວ່າບໍ່ຊ່ອຍແກ້ບັນຫາທີ່ເກີດຂຶ້ນຈາກການຂາດທາດເຫຼັກໂດຍກຳເນີດໄດ້ເລີຍ. ເຊິ່ງທ່ານອາດຈະມີການຕັ້ງຄຳຖາມ ຫຼືວ່າສະຫຼຸບໄດ້ເລີຍວ່າ ໂອ້ ສະແດງວ່າມັນບໍ່ແມ່ນບັນຫາຂອງທາດເຫຼັກລະຕິ ມັນແມ່ນອັນຂາດທາດອື່ນຕິບໍ? ສະນັ້ນ ຂ້າພະເຈົ້າສາມາດບອກໄດ້ເລີຍວ່າ ພວກເຮົາມີຫຼັກຖານພຽງພໍເນາະ ວ່າຖ້າຈະສະຫຼຸບຈັ່ງຊັ້ນຫັ້ນນະ ມັນຍັງບໍ່ທັນໄດ້ເທື່ອເນາະ. ພວກເຮົາອາດຈະມີຂໍ້ສະຫຼຸບທີ່ດີກວ່ານີ້ໄດ້ຢູ່ ວ່າ ການຂາດທາດເຫຼັກນີ້ມັນເກີດຂຶ້ນເນາະ ຢູ່ໃນໄລຍະເວລາທີ່ຈຳເປັນ ຫຼືວ່າສຳຄັນຫຼາຍຂອງຮ່າງກາຍເດັກນ້ອຍ ແລ້ວສາເຫດນັ້ນມັນບໍ່ສາມາດແກ້ໄຂໄດ້ອີກ ເວລາທີ່ວ່າເດັກນ້ອຍເກີດອອກມາແລ້ວ. ສະນັ້ນ ຂ້າພະເຈົ້າຢາກໃຫ້ບັນດາທ່ານເຂົ້າໃຈວ່າ ພວກເຮົາຕ້ອງປ້ອງກັນການຂາດທາດເຫຼັກເນາະ ຕັ້ງແຕ່ຕົ້ນ ຕັ້ງແຕ່ຫົວທີເລີຍ. ສຳລັບຄົນທີ່ວ່າອາຍຸທີ່ວ່າເປັນອະນຸບານ ຫຼືວ່າ 3-4 ປີຂຶ້ນໄປເນາະ ອັນນີ້ພວກເຮົາກໍເຫັນໄດ້ເລີຍວ່າມີຜົນການສຶກສາທີ່ວ່າເຫັນ ສຶກສາທີ່ວ່າເຫັນອອກມາຄືກັນ ກໍຄືວ່າເຂົາເຈົ້າຈະມີການຮຽນຮູ້ທີ່ວ່າຊ້າ ແລ້ວກໍບໍ່ ໃນເລື່ອງຂອງພາສາ ການອອກກຳລັງກາຍຕ່າງໆເນາະ ກໍແຕກຕ່າງກັບເດັກນ້ອຍທີ່ມີທາດເຫຼັກຄົບຖ້ວນ. ແຕ່ວ່າການສຶກສາທີ່ໜ້າສົນໃຈກໍຄືວ່າ ໃນຕອນທີ່ຖ້າໃຫ້ອາຫານທາດເຫຼັກເສີມເນາະ ມັນສາມາດແກ້ໄຂບັນຫາພວກນີ້ໄດ້. ເວລາທີ່ວ່າເດັກນ້ອຍເຂົ້າສູ່ໄລຍະຂອງຊັ້ນປະຖົມເນາະ ພວກເຮົາກໍເຫັນໄດ້ເລີຍວ່າ ເວລາທີ່ວ່າຂາດທາດເຫຼັກເນາະ ໂດຍສະເພາະເປັນພະຍາດເລືອດຈາງຂາດທາດເຫຼັກ ມັນຈະມີຜົນຕໍ່ການຮຽນ ໂດຍສະເພາະການຮຽນຄຳເວົ້າ ຄຳວ່າເປັນພາສາ ຫຼືວ່າເລກເນາະ ກໍຈະມີຜົນກະທົບຕໍ່ເຂົາເຈົ້າ. ແຕ່ວ່າຖ້າສົມມຸດໄດ້ຮັບທາດເຫຼັກແລ້ວ ເຂົາເຈົ້າຈະສາມາດແກ້ໄຂບັນຫາໄດ້. ເວລາທີ່ວ່າເຂົ້າໄວໜຸ່ມສາວ ແຕກໜຸ່ມແຕກສາວເນາະ ໄວໜຸ່ມນ້ອຍນີ້ ກໍມີການສຶກສາຢູ່ແຕ່ບໍ່ຫຼາຍເນາະ ແລ້ວພວກເຮົາກໍເຫັນເນາະວ່າມີຄວາມກ່ຽວຂ້ອງເນາະ ຂອງການຂາດທາດເຫຼັກກັບການຮຽນຮູ້ ຫຼືວ່າການພັດທະນາຂອງສະໝອງເນາະ ເຊິ່ງວ່າມັນສອດຄ່ອງກັບການສຶກສາຂອງຜູ້ໃຫຍ່ເນາະ. ພວກເຮົາເຫັນໄດ້ເລີຍວ່າການຂາດທາດເຫຼັກເກີດຂຶ້ນໂດຍທີ່ບໍ່ເປັນພະຍາດເລືອດຈາງເນາະ. ສະນັ້ນ ການຂາດທາດເຫຼັກບໍ່ວ່າຈະຢູ່ໃນລະດັບໃດ ມັນຈະມີຜົນກະທົບຕໍ່ກັບການພັດທະນາຂອງສະໝອງ ຫຼືການເຮັດວຽກຂອງສະໝອງ. ນອກຈາກນີ້ແລ້ວ ເຮົາຍັງເຫັນໄດ້ເລີຍວ່າການຂາດທາດເຫຼັກແບບສະສົມເນາະ ມີຜົນກະທົບທາງລົບຕໍ່ຮ່າງກາຍອີກຫຼາຍໆດ້ານ ແລະ ຢູ່ໃນໄວຜູ້ໃຫຍ່ເນາະ ທີ່ວ່າເປັນໄວເລີ່ມຕົ້ນເນາະ ປະມານ 20 ປາຍປີເນາະ ພວກເຮົາກໍຈະເຫັນໄດ້ເລີຍວ່າເຂົາເຈົ້າກໍມີຜົນກະທົບຕໍ່ກັບການພັດທະນາຂອງສະໝອງ ຖ້າຂາດທາດເຫຼັກທີ່ບໍ່ເປັນພະຍາດເລືອດຈາງເນາະ ແລະ ບັນຫານີ້ມັນແກ້ໄຂໄດ້ ຖ້າສົມມຸດເສີມດ້ວຍອາຫານທີ່ມີທາດເຫຼັກ. ສະນັ້ນ ຂ້າພະເຈົ້າຂໍຈົບການນຳສະເໜີເນາະ ດ້ວຍສິ່ງທີ່ຂ້າພະເຈົ້າຄິດວ່າເປັນສິ່ງທີ່ມີຄວາມສຳຄັນຕໍ່ວຽກງານສາທາ ກໍຄືຢາກໃຫ້ພວກເຮົາຈື່ໄວ້ວ່າ ການຂາດທາດເຫຼັກໃນລະດັບປານກາງ ຫຼື ຕ່ຳໆນັ້ນເນາະ ເຊິ່ງພວກເຮົາສົງໄສວ່າມີຄົນເປັນເນາະ ທຸກໆ 1 ໃນ 4 ຄົນໃນທົ່ວໂລກເນາະ ເຮົາຈະກວດບໍ່ເຫັນ ພົບບໍ່ເຫັນ ເພາະຫຼາຍໆຄັ້ງພວກເຮົາມີແຕ່ໄປແທກຄ່າເຮໂມໂກລບິນ ແລະ ພວກເຮົາບໍ່ໄດ້ໄປກວດຄ່າໄບໂອມາກເກີ ຫຼືວ່າຄ່າໂຕຊີ້ວັດທາງຊີວະພາບອື່ນໆ. ສະນັ້ນ ຖ້າວ່າມີຄ່າໂຕຊີ້ວັດທາງໄບໂອມາກເກີອື່ນໆເນາະ ມັນມີຜົນກະທົບຕໍ່ກັບສະໝອງແລ້ວ ການທີ່ເຮົາເພີກເສີຍ ຫຼືວ່າລະເລີຍການຂາດທາດເຫຼັກເນາະ ມັນຈະມີຜົນກະທົບຕໍ່ກັບການຮຽນຮູ້, ຄວາມສຳເລັດໃນການສຶກສາ, ໃນເລື່ອງຂອງການເຮັດວຽກເນາະ ຫຼືວ່າຄວາມຢູ່ດີເນາະ ຂອງຮ່າງກາຍ ຫຼືວ່າສຸຂະພາບໂດຍລວມເນາະ ຂອງປະຊາກອນໃນທົ່ວປະເທດ. ໂດຍສະເພາະຖ້າພວກເຮົາມາເບິ່ງປະຊາກອນທີ່ເປັນແມ່ຍິງທີ່ວ່າເຂົ້າສູ່ໄລຍະໄວຈະເລີນພັນນີ້ເນາະ ພວກເຮົາມີຄວາມສາມາດ ມີທ່າອ່ຽງໃນການພັດທະນາບໍ່ພຽງແຕ່ສະໝອງ ແຕ່ວ່າກໍຍັງ ສາມາດເພີ່ມທາດເຫຼັກສະສົມໃນຮ່າງກາຍຂອງເຂົາເຈົ້າ ທີ່ສາມາດສົ່ງຕໍ່ໄປໃຫ້ຄົນລຸ້ນຕໍ່ໆໄປເຂົາເຈົ້າໄດ້ອີກເນາະ. ສະນັ້ນ ພວກເຮົາຍັງມີເວລາ ແລະ ຍັງມີຄວາມສາມາດທີ່ຈະປ່ຽນແປງໂຕນີ້ຢູ່ເນາະ, ສ້າງມາດຕະການເພື່ອປັບປຸງສຸຂະພາບຂອງເຂົາເຈົ້າ. ອີກເທື່ອໜຶ່ງ ສະໄລໂຕນີ້ເປັນບ່ອນອີງໃຫ້ທຸກທ່ານເອົາໄວ້ໃຊ້ໃນອະນາຄົດ ເພື່ອມາເບິ່ງວ່າມັນມີຄວາມແຕກຕ່າງກັນແນວໃດລະຫວ່າງໂຕຊີ້ວັດທາງຊີວະພາບ ຫຼື ໄບໂອມາກເກີ ແຕ່ລະອັນເນາະ, ຈະຊ່ອຍພວກເຮົາໄຈ້ແຍກວ່າຄົນທີ່ວ່າເປັນຄົນທີ່ມີລະດັບທາດເຫຼັກປົກກະຕິ ຫຼື ຄົນທີ່ຂາດທາດເຫຼັກ, ຄົນທີ່ວ່າເລີ່ມຫຼຸດ ທາດເຫຼັກເລີ່ມຫຼຸດເນາະ ຫຼືກະຄົນທີ່ວ່າຂາດທາດເຫຼັກໄປເລີຍ ຫຼືວ່າຄົນທີ່ເປັນພະຍາດເລືອດຈາງແບບຂາດທາດເຫຼັກເນາະ ວ່າມັນແຕກຕ່າງກັນແນວໃດ. ເຈົ້າ ມາຮອດນີ້ການນຳສະເໜີຂອງຂ້າພະເຈົ້າໄດ້ສິ້ນສຸດລົງແລ້ວ ແລະ ຂໍເປີດເວທີໃນການຖາມຕອບ. ຂໍເຊີນທຸກທ່ານ. ເຈົ້າ ຂອບໃຈຫຼາຍໆ ສຳລັບການນຳສະເໜີ ສຳລັບ ດຣ. ມາເຣໂຄບ. ຢາກເຕືອນທຸກທ່ານໜ້ອຍໜຶ່ງເນາະ ວ່າພວກເຮົາມີລິ້ງສຳລັບບົດສະເໜີຢູ່ໃນຫ້ອງແຊັດ ຫ້ອງສົນທະນາ ແລະ ການບັນທຶກການປະຊຸມ ຫຼື ສົນທະນາມື້ນີ້ ພວກເຮົາກໍມີເປັນວິດີໂອ ສາມາດແຈກຢາຍທຸກທ່ານໄດ້ເນາະ. ສະນັ້ນເຫຼືອເວລາໜ້ອຍໜຶ່ງ ຂ້າພະເຈົ້າຂໍເປີດເວທີໃຫ້ທຸກທ່ານໄດ້ມີໂອກາດຖາມເນາະ ຫຼື ມີປະກອບຄຳເຫັນເນາະ ຫຼື ໃຫ້ທຸກທ່ານຍົກມືຢູ່ໃນຫ້ອງແຊັດເນາະ. ຖ້າວ່າທ່ານຢາກຖາມໃຫ້ຍົກມືເນາະ ຢູ່ໃນ Zoom ຫຼືວ່າພິມຢູ່ໃນຫ້ອງແຊັດກໍໄດ້ເນາະ ວ່າບອກເຮົາວ່າເປັນຫຍັງທ່ານຢາກຖາມຄຳຖາມ ໃຫ້ພວກເຮົາຮູ້ເນາະວ່າທ່ານມີຄຳຖາມເນາະ. ພິມຢູ່ໃນຫ້ອງແຊັດບັອກ ຫຼືວ່າຍົກມືໄດ້ເນາະ. ຂ້າພະເຈົ້າຢາກຖາມ ຢາກໃຫ້ທຸກທ່ານເປີດກ້ອງເນາະ ເພາະວ່າຂ້າພະເຈົ້າຈະຖ່າຍສະກຣີນຊັອດ ຫຼືວ່າໜ້າຈໍ ເຊິ່ງວ່າຮູບໂຕນີ້ເນາະ ຈະຖືກນຳໃຊ້ຢູ່ໃນງານສຳມະນາຂອງພວກເຮົາເນາະ. ຢາກໃຫ້ທຸກທ່ານເປີດກ້ອງແດ່ເນາະ. ນັ້ນຂໍໃຫ້ທຸກທ່ານເປີດກ້ອງຂອງຕົນເອງເນາະ. ແລະ ໃນໄລຍະທີ່ວ່າເປີດກ້ອງຢູ່ເນາະ ຂ້າພະເຈົ້າຢາກບອກແຈ້ງເລີຍວ່າ ງານຕໍ່ໄປຂອງພວກເຮົາ ເວັບບິນານີ້ ຢູ່ໃນວັນທີ 7 ເດືອນ 12 ເນາະ ແມ່ນ ດຣ. ເຄດ ເອັນ ເນາະ ຈາກມະຫາວິທະຍາໄລອິນດຽນາ ເຊິ່ງຈະມາເວົ້າໃນຫົວຂໍ້ ໂຕຊີ້ວັດທາງດ້ານສັງຄົມເນາະ ເຊິ່ງມີຜົນກະທົບຕໍ່ກັບເລື່ອງໂພຊະນາການ. ຄິດວ່າມີຄົນຍົກມືເນາະ ຂ້າພະເຈົ້າເຫັນຄົນຍົກມືຢູ່ໃນຫ້ອງ Zoom ເນາະ ເຊີນເລີຍ. ເຈົ້າ ຊື່ສົມພອນເດີເຈົ້າ ຈາກສະຖາບັນ. Yes. Hi, Jerry. Thank you for your good presentation and I interested in ເຈົ້າ ຂໍຂອບໃຈສຳລັບການນຳສະເໜີ ແລະ ຂ້າພະເຈົ້າເອງກະມີຄວາມສົນໃຈໃນຫົວຂໍ້ຂອງພະຍາດເລືອດຈາງ ແລະ ໂດຍສະເພາະສຸຂະພາບຂອງແມ່ ແລະ ເດັກ Research for mother and child health ໂດຍສະເພາະແມ່ນການສຶກສາຄົ້ນຄວ້າຂອງທ່ານຕໍ່ກັບສຸຂະພາບຂອງແມ່ ແລະ ເດັກເນາະ. Like you said before, if the normal weight or normal for BMI ສົມມຸດວ່າເດັກນ້ອຍເນາະ ທີ່ວ່າມີນ້ຳໜັກປົກກະຕິເນາະ ແຕ່ວ່າມີການຂາດ ເປັນພະຍາດເລືອດຈາງເນາະ ຫຼືວ່າເປັນການພະຍາດເລືອດຈາງແບບຂາດທາດເຫຼັກນີ້ເນາະ. The result and the test ຂໍອະໄພນຳທຸກທ່ານເນາະ ສຽງຂອງທ່ານ ດຣ. ສົມພອນ ຂາດໆມາໆແດ່ເນາະ ອາດຈະບໍ່ໄດ້ຍິນທຸກຢ່າງ ອາດຈະແປໄດ້ບໍ່ຄົບເນາະ ຈະແປຕາມທີ່ໄດ້ຍິນ. Okay. Yes. And we focus on CBC ພວກເຮົາໄປເນັ້ນໃສ່ຄ່າຂອງ CBC ເວລາທີ່ພວກເຮົາ Yes, we saw MCV and MCH. ພວກເຮົາເບິ່ງຄ່າ MCV ແລະ MCH ເນາະ ພວກເຮົາກໍຮູ້ຢູ່ວ່າມີຄ່າຕົວນີ້ ແຕ່ວ່າຈາກການນຳສະເໜີຂອງທ່ານນະ ພວກເຮົາເຂົ້າໃຈຄວາມສຳຄັນຂອງມັນໄດ້ດີຂຶ້ນ. ສຳລັບຄຳຖາມຂອງຂ້າພະເຈົ້າ ຂ້າພະເຈົ້າຢາກເວົ້າກ່ຽວກັບ If we use only CBC, we can ຖ້າພວກເຮົາໃຊ້ແຕ່ CBC treat like, give the very fair for the patient, or we need more to order the test more for give the fair, something like that. Yes. ເມື່ອກີ້ນີ້ ດຣ ສົມພອນເວົ້າສຽງຂາດໆໄປເດ້ເນາະ. ຂ້າພະເຈົ້າຄິດວ່າເທົ່າທີ່ໄດ້ຍິນນັ້ນ ປົກກະຕິທ່ານຈະໃຊ້ການກວດແບບ CBC ເພື່ອຊອກຫາໂຕຊີ້ວັດຂອງເມັດເລືອດແດງເນາະ, ແຕ່ວ່າຂ້າພະເຈົ້າເຂົ້າໃຈວ່າຄຳຖາມຂອງທ່ານ ດຣ ສົມພອນນີ້ແມ່ນ ທ່ານຈະຕ້ອງໄດ້ມີການສັ່ງການກວດອື່ນໆຫຼາຍກວ່າ CBC, ນອກຈາກ CBC ແລ້ວຕ້ອງໄດ້ມີການສັ່ງໃຫ້ມີການກວດຄ່າອື່ນໆ ເພື່ອປະເມີນຄ່າຂອງທາດເຫຼັກ ແມ່ນບໍ່? ອັນນີ້ແມ່ນຄຳຖາມ ດຣ ສົມພອນບໍ່? ເຈົ້າ ເຈົ້າ ແມ່ນແລ້ວເນາະ. ເພາະວ່າຢູ່ໃນເຂດທ້ອງຖິ່ນເນາະ ຫຼືວ່າສຸກສາລານະ ເຂົາເຈົ້າອາດຈະມີແຕ່ CBC. ຖ້າພວກເຮົາເຫັນວ່າຄ່າເຮໂມໂກລບິນ ຫຼືວ່າເຮມາໂຕຄຣິດ ຫຼືວ່າ MCV MCH ນີ້ ຖ້າພວກເຮົາມີເນາະ ພວກເຮົາຄວນຈະໃຫ້ການປິ່ນປົວໂດຍການໃຫ້ອາຫານເສີມທາງດ້ານເຫຼັກບໍ່? ເຈົ້າເນາະ. ອີກເທື່ອໜຶ່ງ ໃນການນັບຈຳນວນເມັດເລືອດແດງທັງໝົດ ຫຼືວ່າ CBC ນັ້ນ ແນ່ນອນກໍດີກວ່າການກວດຄ່າເຮໂມໂກລບິນ ຫຼື ເຮມາໂຕຄຣິດເນາະ, ໂດຍສະເພາະຖ້າພວກເຮົາຮູ້ຄ່າຂອງ MCV ແນ່ນອນກໍຈະເປັນປະໂຫຍດ. ຂ້າພະເຈົ້າຢາກຂໍແນະນຳວ່າ ຖ້າວ່າທ່ານເຮັດໄດ້ເນາະ ວ່າ ຂໍແນະນຳວ່າຢາກໃຫ້ໃຊ້ການກວດທີ່ມີຄວາມໄວ ແລະ ກໍຄວາມຈຳເພາະເຈາະຈົງຂອງຄ່າທາດເຫຼັກໄດ້ດີຂຶ້ນເນາະ, ເຊັ່ນ ການກວດຄ່າຂອງເຟີຣິທິນ ເຊິ່ງເປັນໂຕທີ່ວ່າ ຂ້າພະເຈົ້າຄິດວ່າຖ້າທ່ານເລືອກໄດ້ອັນດຽວເນາະ ເພີ່ມອີກອັນດຽວເນາະ ເຮົາຊິເພີ່ມຫຍັງ? ຂ້າພະເຈົ້າຂໍແນະນຳວ່າເພີ່ມເຟີຣິທິນຊະ. ນອກຈາກສິ່ງທີ່ທ່ານເຮັດຢູ່ແລ້ວເນາະ ທ່ານຢາກເສີມໄດ້ແຕ່ອັນດຽວ ແມ່ນເສີມເຟີຣິທິນ ເພາະວ່າໂຕນີ້ຈະເປັນໂຕທີ່ບອກວ່າຖ້າທ່ານມີຄ່າເຟີຣິທິນທີ່ຕ່ຳ ແນ່ນອນ ຄ່ອນຂ້າງຈະໝັ້ນໃຈໄດ້ເລີຍວ່າເດັກນ້ອຍຂາດທາດເຫຼັກແລ້ວ. ແຕ່ວ່າແນ່ນອນ ທ່ານກໍຕ້ອງໄດ້ກັບໄປເບິ່ງສະໄລເກົ່າ, ທ່ານຕ້ອງລະວັງເນາະ ເວລາທ່ານກວດຄ່າເຟີຣິທິນ ທ່ານຕ້ອງໄດ້ມີການກວດວ່າມີການອັກເສບເກີດຂຶ້ນໃນຮ່າງກາຍນຳຫຼືບໍ່ ເພື່ອວ່າໃຫ້ຮູ້ວ່າຄ່າເຟີຣິທິນບໍ່ໄດ້ຮັບຜົນກະທົບ ເຊັ່ນວ່າຄ່າ AGP ຫຼືວ່າຖ້າທ່ານມີການກວດຄ່າ CBC ທ່ານອາດຈະກວດເບິ່ງເນາະວ່າຕົວເລກຂອງເມັດເລືອດຂາວມີຫຼາຍໜ້ອຍສ່ຳໃດເນາະ ເພາະວ່າອາດຈະເປັນໂຕຊີ້ວັດອັນໜຶ່ງເນາະ ທີ່ບອກວ່າເກີດມີການອັກເສບໃນຮ່າງກາຍ ເວລາທີ່ວ່າເມັດເລືອດຂາວເພີ່ມຂຶ້ນ. ອັນນີ້ກໍອາດຈະເປັນອີກອັນໜຶ່ງທີ່ວ່າທ່ານລອງພິຈາລະນາເບິ່ງໄດ້ເນາະ. ແລະ ເວລາພວກເຮົາກວດຄ່າ MPV ເນາະ ແນ່ນອນ ມັນອາດຈະຊ່ອຍທ່ານເລີ່ມສົງໄສວ່າເດັກນ້ອຍຜູ້ນັ້ນມີການຂາດທາດເຫຼັກຫຼືບໍ່ ຖ້າຄ່າ MPV ມັນຂຶ້ນເນາະ. ບໍ່ຮູ້ວ່າຕອບຈັ່ງຊີ້ເປັນການຕອບຄຳຖາມ ດຣ ສົມພອນບໍ່? ເຈົ້າ ໄດ້ແລ້ວ ຂອບໃຈ. ເພາະວ່າຢູ່ໃນໂຮງໝໍຂອງພວກເຮົາ ພວກເຮົາມີຄຳແນະນຳ ຄືທ່ານເວົ້າຫັ້ນແຫຼະ ໃຫ້ໃຊ້ການກວດແບບເຟີຣິທິນບໍ່ເນາະ ແລະ ບາງຄັ້ງພວກເຮົາກໍຕ້ອງໄດ້ມີການເຈາະໄຂກະດູກຄືກັນເນາະ ແນ່ນອນເນາະ ຖ້າຫາກວ່າຈຳເປັນເນາະ ແມ່ນລະ ຢູ່ໃນບາງໂຮງໝໍ. ຖ້າວ່າທ່ານຢູ່ພາກສະໜາມເນາະ ຢູ່ໃນເຂດທ້ອງຖິ່ນເນາະ ແລະ ທ່ານສາມາດຂໍຕົວຢ່າງ ຫຼືວ່າເກັບຕົວຢ່າງ ແລ້ວເອົາເຂົ້າມາວິໄຈຢູ່ຫ້ອງແລັບ ແນ່ນອນ ອັນນັ້ນກໍເຮັດໄດ້ເນາະ ກໍຈຶ່ງມີການວິເຄາະ ແລະ ທີ່ຫຼາຍໆອັນໄດ້. ແຕ່ວ່າຖ້າເຮັດບໍ່ໄດ້ເນາະ ຖ້າວ່າທ່ານໄປພາກສະໜາມ ແລ້ວໄປໂຮງໝໍຢູ່ສຸກສາລາຫຍັງ ທ່ານອາດຈະໃຊ້ວິທີຂອງ EP ເນາະ EP ຖ້າວ່າທ່ານມີເຄື່ອງມືເນາະ ໂດຍສະເພາະຖ້າວ່າ ແນ່ນອນ EP ນີ້ເປັນເຄື່ອງມືທີ່ວ່າຕ້ອງໄດ້ໃຊ້ໄຟຟ້າເນາະ ແຕ່ວ່າແນ່ນອນເນາະ ເຂົ້າໃຈເນາະ ມັນກໍຕ້ອງປັບໃຫ້ເຂົ້າກັບຕາມສະຖານະການ ແຕ່ລະສະຖານະການເນາະ ວ່າອັນໃດເຮົາຕ້ອງໃຊ້ເຄື່ອງຕົວໃດໃນແຕ່ລະເງື່ອນໄຂເນາະ. ແນ່ນອນມັນຈະມີທາງເລືອກຫຼາຍໆໃຫ້ທ່ານ ແນ່ນອນ. ອັນສຸດທ້າຍທີ່ຂ້າພະເຈົ້າຢາກຂໍຝາກໄວ້ ຢາກເວົ້າໃນທີ່ນີ້ກໍຄືວ່າ ພວກເຮົາກໍຍັງມີທາງເລືອກທີ່ຈະເຮັດການກວດແບບເຈາະເລືອດເນາະ ແບບດ້ວຍຢົດເລືອດ ແລ້ວກໍໃຊ້ຢົດເລືອດລົງໄປເຈ້ຍຟິວເຕີເນາະ ແລະ ເຈ້ຍຟິວເຕີໂຕນີ້ນີ້ ຂໍ້ດີຂອງມັນກໍຄືວ່າ ມັນບໍ່ຈຳເປັນຕ້ອງແຊ່ເຢັນເນາະ ຫຼືວ່າແຊ່ແຂງຫຍັງໝົດເລີຍ. ທ່ານເຈາະເລືອດເນາະ ໃສ່ເຈ້ຍຟິວເຕີແລ້ວ ແລ້ວທ່ານສາມາດເອົາກັບໄປຫ້ອງວິໄຈເພື່ອວິເຄາະໄດ້. ເຊິ່ງວ່າແນ່ນອນວິທີມັນສະຫຼັບຊັບຊ້ອນໜ້ອຍໜຶ່ງ ແຕ່ວ່າເຮົາມາເບິ່ງແລ້ວໃນເລື່ອງຂອງການເກັບຮັກສາຕົວຢ່າງເນາະ ໂດຍສະເພາະເວລາທີ່ທ່ານອອກໄປເຂດທີ່ວ່າຫ່າງໄກສອກຫຼີກນະ ອັນນີ້ກໍຈະເປັນວິທີໜຶ່ງທີ່ເປັນປະໂຫຍດເນາະ. ເຈົ້າ ຂໍຂອບໃຈ ດຣ. Marie Cope ຍິນດີເນາະ. ເມື່ອເບິ່ງຈາກສິ່ງທ້າທາຍເນາະ ໃນການປະເມີນເນາະ ລະດັບການແຜ່ ຫຼືວ່າການທີ່ວ່າມີການຂາດສານອາຫານທາດເຫຼັກຢູ່ໃນກຸ່ມປະຊາກອນ ບາງກຸ່ມປະຊາກອນເນາະ ທ່ານຄິດວ່າພວກເຮົາຈະມີຍຸດທະສາດແນວໃດໃນການປິ່ນປົວ ໂດຍທີ່ບໍ່ຕ້ອງປະເມີນລ່ວງໜ້າໄປເລີຍເນາະ? ມັນມີບໍ່ຫຍັງເນາະ? ຖ້າເຮົາຊິໃຊ້ແນວທາງໂຕນັ້ນ ມີຂໍ້ດີຂໍ້ເສຍແນວໃດ? ອັນນີ້ເປັນຄຳຖາມທີ່ດີຫຼາຍເນາະ. ພວກເຮົາເອງກໍພົບບັນຫານີ້ຄືກັນເນາະ. ສຳລັບບາງປະເທດເນາະ ໃນການປັບປຸງເນາະ ລະດັບຂອງທາດເຫຼັກໃນຮ່າງກາຍເນາະ ຖ້າສົມມຸດວ່າທ່ານຢູ່ໃນກຸ່ມປະຊາກອນທີ່ວ່າມີການຂາດທາດເຫຼັກຫຼາຍ ຫຼືວ່າມີຄວາມສົງໄສເນາະວ່າມີການຂາດທາດເຫຼັກຫຼາຍເນາະ ການໃຫ້ສານອາຫານເນາະ ໂດຍລວມເນາະ ແນ່ນອນມັນກໍຈະມີການເພີ່ມຄ່າຂອງທາດເຫຼັກໃນຮ່າງກາຍ. ເຮົາອາດຈະບອກວ່າ ໂອ້ ໂອເຄ ດີ ອັນນີ້ກໍຄືວ່າຊິເປັນວິທີທີ່ໄດ້ຜົນດີ ແຕ່ວ່າຫຼັງຈາກທີ່ພວກເຮົາໄດ້ມີການເລີ່ມຕົ້ນປະເມີນກ່ຽວກັບຄ່າຕ່າງໆ ເຊັ່ນ ການເຮັດວຽກຂອງສະໝອງ ຫຼືວ່າການສົ່ງກະແສໄຟຟ້າໃນສະໝອງເນາະ ສິ່ງທີ່ວ່າທ້າທາຍອັນໜຶ່ງສຳລັບເຮົາກໍຄືວ່າ ຖ້າຫາກວ່າມີການໃຫ້ທາດເຫຼັກໃຫ້ກັບເດັກນ້ອຍທີ່ວ່າມີທາດເຫຼັກພຽງພໍແລ້ວ ອາດຈະເປັນພິດ ອາດຈະເປັນໄພຕໍ່ເດັກນ້ອຍຜູ້ນັ້ນ ເພາະວ່າທາດເຫຼັກ ຄືຂ້າພະເຈົ້າເວົ້າແຫຼະ ເປັນສານອາຫານທີ່ຈຳເປັນ ແຕ່ມັນກໍເປັນສານອາຫານທີ່ເປັນພິດຄືກັນ ເຮົາກໍຕ້ອງໄດ້ລະວັງ ເພາະວ່າອັນນີ້ມັນບໍ່ແມ່ນສະຖານະການທີ່ແບບວ່າຫຼາຍກວ່າ ແຮງຫຼາຍແຮງດີ ບໍ່ແມ່ນເນາະ. ສະນັ້ນ ເວລາທີ່ວ່າພວກເຮົາເລີ່ມເຫັນຜົນການສຶກສາຄົ້ນຄວ້າເນາະ ທີ່ວ່າມີລະດັບຂອງທາດເຫຼັກທີ່ສູງ ແລະ ເປັນພິດນີ້ ນີ້ກໍແຮງເປັນເຫດໃຫ້ພວກເຮົາ ເປັນສິ່ງທີ່ພວກເຮົາເຮັດວ່າກັງວົນເນາະ ວ່າຈະໃຫ້ຢາເສີມທາດ ອາຫານເສີມທາດເຫຼັກແບບຕີລວດກວດພຽງໄດ້ໝົດເລີຍ ນີ້ກໍເປັນເລື່ອງທີ່ຕອບໄດ້ຍາກເນາະ. ເຈົ້າ ຂອບໃຈຫຼາຍໆ. ມີຄຳຖາມອື່ນໆອີກບໍ່ເນາະ? ເຈົ້າ ແນ່ນອນເນາະ ອັນນີ້ມັນອາດຈະເປັນໄປໄດ້ວ່າມີຫຼາຍສາເຫດເນາະ ທີ່ວ່າເຮັດໃຫ້ເດັກນ້ອຍມີອາການຄືດັ່ງກ່າວນັ້ນ. ຂ້າພະເຈົ້າຢາກເວົ້າວ່າ ໃນສ່ວນຂອງທາດເຫຼັກນັ້ນ ມັນກະເປັນໄປໄດ້ ທີ່ວ່າການກິນຢາພຽງແຕ່ 2-3 ເດືອນອາດຈະບໍ່ພຽງພໍເນາະ ອັນນີ້ອາດຈະເປັນສາເຫດໜຶ່ງທີ່ເປັນໄປໄດ້ ລະນອກຈາກນີ້ແລ້ວອາດຈະເປັນໄປໄດ້ວ່າ ອາດຈະມີບັນຫາຂອງການເກີດພິດເນາະ ຈາກທາດກົວທີ່ວ່າລາວຢູ່ເນາະ ບໍ່ຮູ້ວ່າຢູ່ໃນແວດລ້ອມແນວໃດ ເພາະວ່າພວກເຮົາເຫັນໄດ້ເລີຍວ່າ ຖ້າຫາກວ່າເດັກນ້ອຍມີທາດກົວຫຼາຍເນາະ ອາດຈະເຮັດໃຫ້ການດູດຊຶມທາດເຫຼັກບໍ່ໄດ້ດີ. ສະນັ້ນ ເວລາທີ່ພວກເຮົາໃຫ້ອາຫານເສີມເນາະ ທີ່ວ່າເປັນທາດເຫຼັກ ເດັກນ້ອຍບໍ່ສາມາດດູດຊຶມທາດເຫຼັກໄດ້ ເພາະມີທາດກົວໃນເລືອດຫຼາຍ. ນອກຈາກນີ້ແລ້ວກໍເປັນໄປໄດ້ວ່າເດັກນ້ອຍອາດຈະມີການຕິດເຊື້ອໃນຮູບແບບໃດຮູບແບບໜຶ່ງ ແລະ ພວກເຮົາເຫັນໄດ້ເລີຍວ່າການຕິດເຊື້ອນີ້ມັນເພີ່ມກົນໄກເນາະ ໂຕຄ່າອັນໜຶ່ງເນາະ ທີ່ວ່າຄວບຄຸມທາດເຫຼັກໃນຮ່າງກາຍ ເຮັດໃຫ້ຮ່າງກາຍບໍ່ສາມາດດູດຊຶມທາດເຫຼັກໄດ້. ມັນຈະມີເພີ່ມສານອັນໜຶ່ງທີ່ປ້ອງກັນການດູດຊຶມທາດເຫຼັກ. ສະນັ້ນ ເວລາທີ່ພວກເຮົາໃຫ້ອາຫານເສີມທາດເຫຼັກເນາະ ໃນຫຼາຍກຸ່ມປະຊາກອນເນາະ ພວກເຮົາເຫັນໄດ້ເລີຍວ່າບໍ່ມີການປ່ຽນແປງກ່ຽວກັບຄ່າຂອງທາດເຫຼັກເລີຍເນາະ ແລະ ເວລາທີ່ພວກເຮົາເຮັດການສຶກສາຄົ້ນຄວ້າວິໄຈລົງເລິກລົງໄປເນາະ ພວກເຮົາເຫັນໄດ້ເລີຍວ່າ ໃນກຸ່ມປະຊາກອນນັ້ນມີການຕິດເຊື້ອເນາະ ທີ່ຢູ່ໃນຂອບເຂດກວ້າງ. ພວກເຮົາກໍເລີຍເຂົ້າໃຈວ່າ ທາດເຫຼັກທີ່ພວກເຮົາໃຫ້ເຂົາເຈົ້າເສີມເຂົ້າໄປຫັ້ນ ບໍ່ໄດ້ຖືກດູດຊຶມໂດຍຮ່າງກາຍ. ສະນັ້ນອັນນີ້ອາດຈະເປັນສາເຫດທີ່ເປັນໄປໄດ້ເນາະ. ສະນັ້ນຂ້າພະເຈົ້າຢາກຂໍເວົ້າວ່າ ພວກເຮົາ ສິ່ງທີ່ການສຶກສາຂອງຂ້າພະເຈົ້ານີ້ ຂ້າພະເຈົ້າເນັ້ນໃນເລື່ອງຂອງທາດເຫຼັກເນາະ, ແຕ່ວ່າອາດຈະເປັນ ມີສາເຫດອື່ນບໍ່ທີ່ວ່າເຮັດໃຫ້ລູກຂອງທ່ານຍັງບໍ່ມີອາການດີຂຶ້ນເນາະ. ອັນນີ້ອາດຈະເປັນສິ່ງໜຶ່ງທີ່ວ່າເຮົາຕ້ອງໄດ້ໄປໃຫ້ທ່ານໝໍໄດ້ມີໂອກາດໄດ້ຕິດຕາມຢ່າງໃກ້ຊິດເນາະ, ແຕ່ວ່າຢາກໃຫ້ເຮົາລອງຄິດເບິ່ງເນາະ, ອາດຈະເປັນມີການຕິດເຊື້ອເນາະ ເຊິ່ງເຮັດໃຫ້ບໍ່ສາມາດດູດຊຶມທາດເຫຼັກໄດ້ ຫຼືວ່າອາດຈະເປັນບັນຫາຂອງການເກີດພິດຈາກທາດກົວ, ອາດຈະມີທາດກົວໃນຮ່າງກາຍ ຫຼືວ່າຢູ່ໃນສະພາບແວດລ້ອມຫຼາຍ ເຊິ່ງຈະໄປກີດກັນເນາະ ການດູດຊຶມຂອງທາດເຫຼັກ. ອັນນີ້ກໍເປັນຄຳຖາມອີກອັນໜຶ່ງທີ່ຄຳຖາມດີເນາະ. ພວກເຮົາຍັງບໍ່ເຫັນຕົວເລກເນາະ ຫຼືວ່າຄວາມກ່ຽວຂ້ອງເນາະ ເລື່ອງຂອງການຂາດທາດເຫຼັກ ແລະກະການພັດທະນາຂອງຮ່າງກາຍ ຄືກັນກັບສານອາຫານອື່ນໆເນາະ. ສະນັ້ນ ອັນທີ່ຂ້າພະເຈົ້າຈະສົງໄສທຳອິດເລີຍເນາະ ອາດຈະບໍ່ແມ່ນວ່າການຂາດທາດເຫຼັກດອກ ຖ້າສົມມຸດວ່ານ້ຳໜັກບໍ່ເພີ່ມຂຶ້ນເນາະ, ຖ້າສົມມຸດວ່າເຂົາເຈົ້າບໍ່ມີການເພີ່ມນ້ຳໜັກຕາມທີ່ຄາດຄະເນໄວ້ເນາະ. ເພາະວ່າອາດຈະມີເນາະ ການຂາດສານອາຫານໂດຍລວມເນາະ ອາດຈະເປັນບັນຫາຫຼັກ, ແຕ່ວ່າຖ້າຫາກວ່າພວກເຮົາບອກວ່າເນາະ ອາດໃຫ້ໄປສັງເກດເບິ່ງຈຸລະສານອາຫານ, ຂ້າພະເຈົ້າຄິດວ່າ ຖ້າສົມມຸດຊິແມ່ນບັນຫາຈາກຈຸລະສານອາຫານເນາະ ຊິແມ່ນທາດສັງກະສີຫຼາຍກວ່າທາດເຫຼັກເນາະ ທີ່ເຮັດໃຫ້ນ້ຳໜັກບໍ່ເພີ່ມຂຶ້ນ. ເພາະວ່າຈາກການສຶກສາເນາະ ຫຼາຍໆອັນ ພວກເຮົາເຫັນໄດ້ເລີຍວ່າການຂາດທາດເຫຼັກນີ້ ມັນມີຜົນກະທົບຕໍ່ກັບການພັດທະນາທີ່ວ່າໜ້ອຍລົງ ຫຼືວ່າຊ້າລົງຕໍ່ຂອງເດັກນ້ອຍຫຼາຍກວ່າທາດເຫຼັກເນາະ ແລະກະເປັນສິ່ງທີ່ພົບເຫັນໄດ້ຄ່ອນຂ້າງຈະຫຼາຍຢູ່ໄດ໋ເນາະ ທີ່ວ່າເດັກທີ່ວ່າມີການຂາດທັງທາດສັງກະສີ ແລະກະທາດເຫຼັກໃນໂຕຄົນຄົນດຽວກັນ ຫຼືວ່າໃນກຸ່ມປະຊາກອນດຽວກັນ, ໂດຍສະເພາະຖ້າວ່າເຂົາເຈົ້າກິນອາຫານປະເພດດຽວກັນເນາະ ຢູ່ໃນກຸ່ມປະຊາກອນນັ້ນ. ສະນັ້ນ ຄຳຕອບຂອງຂ້າພະເຈົ້າສຳລັບຄຳຖາມວ່າ ການນ້ຳໜັກບໍ່ຂຶ້ນຕາມອາຍຸບໍ່ນີ້ ວ່າແມ່ນການຂາດທາດເຫຼັກຫຼືບໍ່ ພວກເຮົາຈະບໍ່ສະຫຼຸບແນວນັ້ນໄດ້ເລີຍທັນທີເນາະ. ໂອ້ ແມ່ນທາດເຫຼັກ ອັນນີ້ບໍ່ແມ່ນເນາະ. ທາດເຫຼັກອາດຈະເປັນໜຶ່ງໃນປັດໄຈເທົ່ານັ້ນ ແຕ່ວ່າທາດເຫຼັກນະບໍ່ແມ່ນປັດໄຈຫຼັກທີ່ຈະເຮັດໃຫ້ມີຜົນກະທົບຕໍ່ນ້ຳໜັກຂອງເດັກນ້ອຍ. ເຈົ້າ ໃຊ້ໄດ້ເລີຍເນາະ ຕົວເລກຂອງລະດັບຂອງພື້ນດິນຢູ່ເທິງໜ້ານ້ຳທະເລເນາະ ອັນນີ້ໃຊ້ໄດ້ເລີຍເນາະ ບໍ່ແມ່ນວ່າສະເພາະແຕ່ຢູ່ໃນປະເທດໃດປະເທດໜຶ່ງ. ທ່ານ ພວກເຮົາຢາກຂໍໃຊ້ໂອກາດນີ້ເນາະ ຂໍຂອບໃຈ ດຣ. Laura Marekov ເນາະ ທີ່ວ່າເຂົ້າມາຮ່ວມສົນທະນາກັບພວກເຮົາໃນມື້ນີ້ ມາແລກປ່ຽນຄວາມຮູ້ຂອງທ່ານ ດຣ. Marekov ເນາະ ໃນຫົວຂໍ້ດັ່ງກ່າວ. ດັ່ງທີ່ຂ້າພະເຈົ້າໄດ້ເວົ້າກ່ອນໜ້ານີ້ແລ້ວ ພວກເຮົາມີລິ້ງເນາະ ຂອງບົດນຳສະເໜີໃນມື້ນີ້ຢູ່ໃນຫ້ອງ chat box ແລ້ວກະພວກເຮົາຈະໄດ້ມີໂອກາດສົ່ງລິ້ງຂອງວິດີໂອຕົວນີ້ໃຫ້ບັນດາທ່ານໃນອະນາຄົດນຳ. ຂໍຂອບໃຈທຸກທ່ານທີ່ເຂົ້າຮ່ວມການສົນທະນາໃນມື້ນີ້. ຂ້າພະເຈົ້າຂໍແຈ້ງຕື່ມວ່າການສົນທະນາຄັ້ງຕໍ່ໄປຈະແມ່ນວັນທີ 7 ເດືອນ 12 ກັບທ່ານ ດຣ. King Eden ຈາກມະຫາວິທະຍາໄລອິນເດຍນາ ມາເບິ່ງໂຕຊີ້ວັດທາງດ້ານສັງຄົມຕໍ່ກັບຜົນໄດ້ຮັບທາງດ້ານໂພຊະນາການ. ມື້ນີ້ຂໍຂອບໃຈ ດຣ. Marekov ອີກເທື່ອໜຶ່ງ. ຂໍທຸກທ່ານຕົບມືໃຫ້ທ່ານ ດຣ. Marekov ແດ່. ຂໍຂອບໃຈທຸກໆທ່ານ. ຂໍຂອບໃຈ.